ຖືສິນເນາະ. ຕົວນ້ອຍນັ້ນແຫຼະ ເອົາມາເລີຍ ເອົາສາຍສຽບມາພ້ອມ ຍົກ ແມ່ນມີແຕ່ຕົວດຽວນັ້ນແຫຼະ ເອົາຕົວດຽວມາເດີ. ເປັນບ່ອນໄຫວ້ພະຖືສິນ ໂອ້ ຄັກອັນນີ້ ດຽວຖ້ານ້ຳຕົກແລ້ວ ຖ້າສາລາແລ້ວນີ້ ຄືຊິຄັກແມ່ອອກ ຄັກກວ່າຄັກອີກເນາະ. ອາຈານກໍຄິດວ່າໜ້າຈະແລ້ວພ້ອມກັນ ດ້ວຍຄວາມສາມັກຄີ ດ້ວຍພະລັງແຫ່ງສັດທາ ດ້ວຍພະລັງແຫ່ງສັດທາ ດ້ວຍຄວາມສາມັກຄີຂອງພະອາຈານລິນ ເພິ່ນໄດ້ນຳພາ ນຳພາສ້າງ ພາສາ ພາພັດທະນາ. ການພັດທະນາເພິ່ນພານີ້ ບໍ່ແມ່ນພັດທະນາແຕ່ວັດໃດ ເພິ່ນພັດທະນາຄົນ ພັດທະນາສັງຄົມ ພັດທະນາການທ່ອງທ່ຽວ ພັດທະນາບ້ານເມືອງ ພັດທະນາວັດວາອາຮາມ ຄຽງຄູ່ກັນໄປ. ເປັນຫຍັງຈຶ່ງວ່າພັດທະນາ? ຄຳວ່າວັດນີ້ນະ ມັນເປັນຂອງຄູ່ກັນກັບບ້ານເມືອງເຮົາ. ວັດກັບລັດນີ້ໄປພ້ອມກັນ ພໍ່ອອກແມ່ອອກ. ວັດນີ້ນະ ຖ້າປຽບແລ້ວກໍປຽບສະເໝືອນອີກແບບໜຶ່ງ ໃນທາງຄວາມເປັນຈິງກໍຄືວັດນີ້ກໍເປັນອົງກອນໜຶ່ງ ຄືອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ນີ້. ອັນນີ້ກໍເປັນໜ່ວຍງານທີ່ວ່ານຳພາຜູ້ຄົນເຂົ້າວັດຟັງທຳ ເປັນບ່ອນຍຶດໜ່ຽວຈິດໃຈໃຫ້ຄົນມີສິນມີທຳ ເປັນປະຊາກອນດີຂອງພັກຂອງລັດນີ້. ພັກລັດເພິ່ນນຳພາ ພາຄວາມຈະເລີນເຂົ້າມາສູ່ບ້ານສູ່ເມືອງເຮົາ ມີແຕ່ຄວາມຈະເລີນ ຄວາມຜາສຸກ. ສະນັ້ນເຮົາເຂົ້າວັດຟັງທຳກໍເພື່ອພັດທະນາຕົນເອງໃຫ້ເປັນຄົນທີ່ມີຄວາມຈະເລີນ. ຈະເລີນຢູ່ໃສ? ຈະເລີນທາງໃຈ ຈະເລີນທາງກາຍ ຈະເລີນທາງວາຈາ ມີຈິດໃຈທີ່ມີຄວາມເມດຕາ ເອື້ອເຟື້ອເຜື່ອແຜ່ ມີຄວາມກະລຸນາຍິນດີ ບໍ່ມີຄວາມບຽດບຽນ ບໍ່ມີຄວາມທຸກ ບໍ່ມີຄວາມລິດສະຍາຕໍ່ເພື່ອນຕໍ່ໝູ່ຕໍ່ຄູ່ນີ້. ອັນນີ້ມີສິນມີທຳເຂົ້າມາແຮງຄັກນີ້. ຖ້າມີສິນມີທຳ ບໍ່ບຽດບຽນສັດ ບໍ່ຂ້າສັດ ບໍ່ລັກຊັບ ບໍ່ປະພຶດຜິດໃນກາມ ບໍ່ຕົວະ ບໍ່ຫຼອກ ບໍ່ລວງ ບໍ່ດື່ມສິ່ງມຶນເມົາ ກໍໃຫ້ເກີດອະກຸສົນຂຶ້ນໃນໃຈນີ້. ສະນັ້ນພະອາຈານລິນເພິ່ນຈຶ່ງນຳພາອອກຕົນຍາດໂຍມນີ້ນະ ໃຫ້ເບິ່ງທີ່ເຈດຕະນາ. ຖ້າຜູ້ໃດໄດ້ສຳຜັດແລ້ວຈະໄດ້ຮູ້ ຖ້າໄດ້ສຳຜັດແລ້ວຈະໄດ້ເຫັນ. ຄືເຮົານີ້ແຫຼະ ເຮົາມາວັດນີ້ ເຮົາມາສຳຜັດຕົວຈິງວ່າ ເຮົາມານັ່ງນີ້ນັ່ງເພື່ອຫຍັງ? ເຮົາມານັ່ງເພື່ອສວດມົນຖືສິນ ເຮົາມານັ່ງເພື່ອພາວະນາພັດທະນາໃຈ. ເຈດຕະນາຂອງເຮົາເພື່ອຫຍັງ? ເພື່ອບຳເພັນບຸນ ເພື່ອບຳເພັນກຸສົນໃຫ້ກັບຕົນເອງ. ບາງຄົນມີເງິນມີຄຳ ມີຊັບສົມບັດຫຼາຍ ແຕ່ພໍເວລາທີ່ໂລຄາພະຍາດ ເວລາທີ່ໂລກທີ່ມັນເກີດຂຶ້ນກັບເຮົາ ຄວາມເປັນຈິງທີ່ມັນເກີດຂຶ້ນກັບເຮົາແລ້ວ ເງິນຄຳເຫຼົ່ານັ້ນກະເປັນພຽງແຕ່ຊັບສົມບັດທີ່ໃຊ້ນຳພາໃຫ້ຊີວິດເຮົາໃຊ້ໃນຊີວິດໃນປັດຈຸບັນ ໃນໂລກປັດຈຸບັນນີ້. ແຕ່ພໍໃກ້ເວລາ ພໍເຖິງເວລາທີ່ອະນິດຈັງມັນບໍ່ແນ່ບໍ່ນອນ ຄວາມຕາຍມັນກະຄືບເຂົ້າມາ ຄືບເຂົ້າມາ ເອົາເງິນມາກອງທາງໜ້າກະເຮັດຫຍັງໄດ້ບໍ່ໄດ້ ເອົາຄຳມາກອງທາງໜ້າກໍເອົາໄປບໍ່ໄດ້ນີ້. ຜົນສຸດທ້າຍ ພຽງແຕ່ວ່າປັດໄຈເຫຼົ່ານີ້ເປັນພຽງແຕ່ປັດໄຈຕອນທີ່ເຮົາຍັງມີຊີວິດຢູ່ ທີ່ເຮົາຕ້ອງໄດ້ໃຊ້ໄດ້ຈ່າຍ ຕ້ອງໄດ້ຫາ ຕ້ອງໄດ້ເຮັດ ຕ້ອງໄດ້ທຳ. ແຕ່ປັດໄຈຫຼັກໆທີ່ຈະນຳພາເຮົາໄປໃນໂລກພາຍພາກໜ້ານັ້ນກໍຄືຫຍັງ? ບຸນ ບາບ. ບຸນກັບບາບນີ້ຈະຕິດຕາມເຮົາ ບຸນກັບບາບນີ້ຈະຕິດຕາມໂຕເຮົາໄປເລີຍ ບໍ່ອອກໄມ່ອອກນະ. ສະນັ້ນເຮົາເກີດມາແລ້ວ ເຮົາຍັງມີເວລາ ເຮົາຍັງມີໂອກາດ ໄດ້ເຂົ້າວັດ ໄດ້ເຂົ້າວາ ໄດ້ມາຟັງທຳ ໄດ້ມາສວດມົນນຳຄູບາອາຈານ. ເມື່ອມີຄູບາອາຈານດີແລ້ວກໍຮັກສາ ເມື່ອຮັກສາແລ້ວກໍນຳຂໍ້ອັດຂໍ້ທຳທີ່ຄູບາອາຈານເພິ່ນສິດເພິ່ນສອນ ເອົາໄປໝູນໃຊ້ໃນຊີວິດປະຈຳວັນ ກໍໃຫ້ເກີດມັກ ກໍໃຫ້ເກີດຜົນ. ມື້ອື່ນຢູ່ວັດສາຍພະອາຈານນະສອນຈະບໍ່ໄດ້ບິນບາດນະ ວັນສິນຈະໄດ້ໃສ່ບາດຢູ່ວັດມື້ອື່ນ. ຮະ? ໃສ່ບາດຢູ່ວັດມື້ອື່ນ ວັນສິນ ທຸກໆວັນພະຈະໄດ້ບໍ່ໄດ້ໄປສາຍພະອາຈານ ອາຈານຈະແຈ້ງຍາດໂຍມໄວ້ນະ ທຸກວັນພະໄປ. ມື້ນີ້ໃສ່ບາດ ໂອ້ ແມ່ອອກໃສ່ບາດຫຼາຍໆ ຈົນວ່າລົດກໍຈົນວ່າໃສ່ບໍ່ໄດ້ ຈົນລົດເກືອບປີ້ນໜັກ. ໄດ້ເປົາເຂົ້າ ໄດ້ອາຫົງອາຫານ ໄດ້ອາຫານຂະໜົມ ຍາດໂຍມກໍໃສ່ເຂົ້າຫຼາຍໆ ໃສ່ອາຫານຫຼາຍໆ. ຍ່າງອອກຈາກວັດນີ້ໄປຮອດທາງໝາຍເລກ 13 ທາງເລກ 13 ຈົນຮອດເລກ 13 ພຸ້ນລະແມ່ອອກ. ເອົ້າ ຈົວໃດໄປກວນ? ອໍ ດຽວບໍ່ສຽບໂລຍ ອາຈານໄປເຮັດ. ຈົວຢ່າຟ້າວສັນນ້ຳປານະເດີ ດຽວສວດມົນແລ້ວຄ່ອຍສັນ ບໍ່ຊັ້ນຊິລຸກຂຶ້ນລຸກລົງ. ຕິດໆ ສາຍຍາວບໍ່ ອາຈານວາໄລ? 5 ແມັດ ດຽວເອົາມາຕັ້ງພີ້. ອັນທີມງານເພິ່ນນັ້ນ ນັ້ນເງິນແລ້ວເພິ່ນກໍຊິເຄມມື້ອື່ນເນາະ ໂດຍເງິນທີ່ວ່ານັ້ນນະ ແຕ່ວ່າແມ່ອອກນີ້ຊິເຄມອັນຕົວເຂົ້ານີ້ກໍແມ່ອອກ ສາມ ສີ່ ຫ້າ. ເອີຍ ອັນນັ້ນ ອັນນີ້ເງິນແມ່ພັນລະພັນເນາະ ແສນໜຶ່ງ ແສນໜຶ່ງ ແລ້ວແມ່ພານ 500,000. ບໍ່ ນ້ຳເຕົ້າຫູ້ເຮົາເຮັດມາແລ້ວ ບໍ່ ອັນນັ້ນຈະເອົາຕົວນີ້ມາ ລອງເບິ່ງຊີມນ້ຳເຕົ້າຫູ້ ເພິ່ນບໍ່ໄດ້ວາງຢາຕິ? ບໍ່ ອັນນີ້ຜັກເຂົ້າ ອັນນັ້ນຕ່າງຫາກ ອັນນີ້ຜັກເຂົ້າ ຜັກເຫັນເນາະ ອັນນີ້ຜັກເຫັນ. ແລ້ວເທັສ ເທັສ ເທັສ ຄັກຢູ່ ໄດ້ ໄດ້ ໄດ້. ອັນນີ້ແມ່ລຳພັນ ອັນນີ້ແມ່ຄຳພັນ ແມ່ສາ ມາຈັກຄົນຄະນະເຮົາ? ແມ່ຄຳໄໝ ແມ່ພຸດ ໂອ້ ເລີ່ມຕັ້ງແລກໆ ກະຂະໜາດກຸ້ມມາແລກໆ ມາເບິດເດີ ມາແລ້ວດຽວຕິດໃຈໄດ້ມາອີກ. ມາແລ້ວ ມາສວດມື້ນີ້ຊິພາສວດຄາຖາເງິນລ້ານມື້ນີ້ນະ ຈະໄດ້ເຮັງ. ເອົາ ພາຄະນະກັນ ມານອນທີ່ນີ້ ວັນນີ້ນະ ມີບ່ອນນອນລະຕິ ໄດ້ບ່ອນນອນລະຕິ ພໍ້ກັນບໍ່ບ່ອນນອນເນາະ? ແມ່ໄຫວ ອັນລາຄາ 12 600,000 ເນາະ ແລ້ວແມ່ບີ 700,000 ແລ້ວກະລຸງມ່ວນຫັ້ນແສນໜຶ່ງ ພໍດີເປັນ ໂອ້ໂຫ ໄປເພິ່ນທານອັນນັ້ນ ອັນນີ້ເທົ່າໃດ? ຂອບເພນເດີ ໂຕນີ້ ເທົ່າໃດ? ທັງໝົດເທົ່າໃດ? ໂຕນັ້ນຍັງບໍ່ໄດ້ທານເດ້ ກຸ່ມສາມ ອອກຕ່າງຫາກ ນັບເບິ່ງແມ້ ມັນຈັ່ງບໍ່ເທື່ອເຮັງກໍ. ທັງໝົດເທົ່າໃດ? 1,300,000 ບໍ່? ນັບເບິ່ງກ່ອນ 10 ກວ່າຄົນເນາະ. ມີບ່ອນນອນກັນໝົດແລ້ວບໍ່? ຜູ້ໃດໄດ້ນອນ ຜູ້ໃດບໍ່ນອນ? ໂອ້ ຜູ້ຊາຍໄດ້ໝົດແລ້ວເນາະ. ດຽວມີຢູ່ດອກບ່ອນນອນນະ. ນອນໄດ້ຈັກຄົນ? ລ້ານສີ່ເນາະ 1,400,000. ລັດດາພອນເນາະ ເພິ່ນເຮັດປະເພ 1,500,000 ເນາະ. ໂດຍ ເອົາປະເຄນ ປະເຄນພໍ່ໃຫຍ່ ປະເຄນ ຜູ້ຊາຍ ຜູ້ຊາຍ ເອົາຈັບຕໍ່ກັນ ເອົາ ໜຶ່ງ ສອງ ສາມ ສາທຸ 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 ອະນຸໂມທາມິ ຄະນະບໍລິສັດ ເດີວິນເນີສະຕາ ບໍລິສັດເດີວິນເນີສະຕາ ທັງໝົດຖວາຍນີ້ 1,800,000 ເນາະ. ສາທຸ ອາຈານບົວໄລແມ່ ອັນນັ້ນຕ່າງຫາກເດີ ຈັບໃບໜຶ່ງແມ່ ອາຈານບົວໄລ ມື້ອື່ນຕ່າງຫາກ. ໂອ້ ອັນນີ້ຕ່າງຫາກ ອັນນີ້ຕ່າງຫາກ. ໂດຍ ຂໍໃຫ້ບຸນເຈົ້າໄດ້ກັບຄືນເປັນ 100 ເທົ່າເດີ. ເບິ່ງ 14 ເອົາ 14014 ອັນນີ້ຈ້າງໃຫ້ລວຍເດີນີ້. ດຽວຄ່ອຍເອົາ ຖ້າເອົາໝົດນີ້ດຽວໝົດ. ອັນນີ້ກໍຄື ຫົວໜ້າໄດ້ ບໍລິສັດເດີວິນເນີ ໃຫ້ຫົວໜ້າ ສາທຸ ສາທຸ ເກັບໄວ້ໄດ້ຫັ້ນນະ. ອີຫຍັງລະ 014 ໄດ້ຫັ້ນນະ. ອາຈານບົວໄລເປັນຄົນໃຫ້ນີ້ ໂອ້ຍ ເຈົ້າ ເກັບກັນແລ້ວກໍເຂົ້າອີກເປົາໜຶ່ງຢູ່ລົດໜັກແຮງ ເອົາມາ ໂອ້ ບໍ່ໄດ້. ເອົາ ສາທຸ ເອົາ ບ່ອນນັ່ງບັດນີ້ ຜູ້ໃດນຳມາ? ຜູ້ໃດເປັນຫົວໜ້ານຳ? ສາທຸ ສາທຸ. ກໍຈຳໄດ້ວ່າພະອາຈານໄປບັນຍາຍເທື່ອໜຶ່ງເນາະ ໄປເທດ ໄປບັນຍາຍເທື່ອໜຶ່ງຢູ່ໄອເຕັກ ໄອເຕັກ ຈື່ໄດ້ ຈື່ໄດ້ ຊັ້ນຫົກ. ປະທານບໍລິສັດກໍສົ່ງຮ່ວມອະນຸໂມທະນາບຸນ 5,000 ບາດ. ໂອ້ ມາບໍ່ມື້ນີ້? ເພິ່ນຢູ່ ເພິ່ນໄປອິນເດຍ. ໂອ້ ໄປຕ່າງປະເທດ ໄປອິນເດຍ. ເຮົາກໍມາຫາເພິ່ນ. ໄດ້ ໄດ້ ເອົາ ສາທຸບຸນ ສາທຸບຸນ. ໂອ້ ຊ່ວງນີ້ຈຳສິນພາວະນາເດ້ເນາະ. ເພິ່ນເຫັນແມ່ມາໄຫວ້ພະທຸກມື້ ແລ້ວເພິ່ນກໍຖາມແມ່ບີ ທີມງານເຮົາຢາກໄປໄຫວ້ພະ. ໂອ້ ສາທຸເດີ. ເພາະວ່າບໍລິສັດໜຶ່ງກໍຄືບໍລິສັດເດີຟີນິກກໍມາຕະຫຼອດທຸກວັນພະຫັດ. ເຮົາກໍຖ້າມີໂອກາດກໍຈັດມື້ໜຶ່ງພິເສດເນາະ. ເຕົ້າໂຮມຄວາມສາມັກຄີ ຢ່າງຂອງເດີຟີນິກ ຄືປະທານວຸດກໍເຕົ້າໂຮມມື້ທຸກມື້ວັນພະຫັດ. ເອົາ ດຽວຄ່ອຍລົມກັນຕໍ່ເນາະ ເຂົ້າບ່ອນ ເອົາ ສາທຸ ສາທຸ. ເອົາພັດລົມມາເປີດເພີ່ມດ້ານຫຼັງອາຈານ. ອັນບຸນ ອັນພີ່ນ້ອງເພິ່ນເອົາມາ ແລ້ວຄ່ອຍເອົາລົງມາເຄນເນາະ. ໄດ້ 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 ສວດມົນ. ໂອ້ 30 ຄົນບໍ່ນີ້? ຢາກວ່າໄດ້ລະ. ໂອ້ ນະ ອີກເຄິ່ງໜຶ່ງໄປອິນເດຍ ໄປສະແຫວງບຸນບໍ່? ໂອ້ ສາທຸບຸນ ສາທຸບຸນ. ແມ່ອອກທ່ຽວຢ້ານບໍ່ທັນ ຕົ້ມເຕົ້າຫູ້ ແຕ່ຕົ້ມກິນບໍ່ເປັນກິນເດີອາຈານ. ແຊບຢູ່. ສາທຸ. ໄອ້ຈົວມາເອົານີ້ອອກນີ້ລະ. ໃຫ້ອັນສີຂຽວອັນນີ້ໃສ່ລະ. ໂອນເງິນໃຫ້ 2 ລ້ານ ແລ້ວແຕ່ເຮັດ ຮະ. ໂອ້ ວຸ້ນບໍ່ນີ້? 2 ລ້ານ 5 ເດີ ໂມທະນາບຸນເດີ ແມ່ເດີ. ສາທຸບຸນເດີ. ວຸ້ນບໍ່ນີ້? ສາທຸ. ອ້າຍຈົວ ເກັບໄປພຸ້ນນັ້ນລະ. ແລ້ວແຕ່ ແລ້ວແຕ່ສັດທາ. ເປັນໄມ້ທີ່ມັນອັນນັ້ນນັ້ນ ມີບໍ່ ອາຈານບົວໄລ? ອັນຂອບໄມ້ນະ ໄມ້ທີ່ສາລາ. ຫາບ່ອນນັ່ງເດີ ແມ່ໆເດີ. ເອົາແມ່ອອກກຸ່ມນັ້ນກໍມານັ່ງນຳປີຊະ ຈັ່ງງາມ. ໝົດບໍ່? ໂອ້ ສາທຸບຸນ. ໝົດບໍ່? ນັ່ງງາມໆ. ອອກສັນເພັດ ໄປສຽບດອກໄຟ ອັນນີ້ ອອກສັນເພັດ ດອກໄຟສາລາແມ່ນ. ເຄີຍໄປເທດຢູ່ບໍລິສັດເດີວິນເນີສະຕາຄັ້ງໜຶ່ງ. ແລ້ວບໍ່ຮູ້ເລີຍເນາະ. ຈື່ໄດ້ ໄປບັນຍາຍເລື່ອງການເຮັດບຸນເຮັດທານ. ຈື່ໄດ້ວ່າຄົນເບິ່ງຍອດວິວ ລ້ານຫ້າ ຄົນເບິ່ງ 1,500,000 ຄົນ ຍອດວິວເບິ່ງໃນຄອມເມັນ ແລ້ວກະໃນເຟສບຸກ ມີຄົນຖືກໃຈທີ່ພະອາຈານບອກວ່າ ຕົ້ນທຶນຊີວິດຂອງຄົນເຮົານີ້ມັນຕ່າງກັນ. ບາງຄົນເກີດມາລວຍ ບາງຄົນເກີດມາຈົນ ບາງຄົນເກີດມາມັ່ງມາມີ ບາງຄົນເຮັດດີຊິຕາຍກໍບໍ່ໄດ້ດີ. ເພາະວ່າທຸກມື້ທຸກວັນນີ້ມີການແຂ່ງຂັນ ກໍເລີຍພໍ່ອອກແມ່ອອກຖືກອົກຖືກໃຈ. ຍອດວິວຄົນເຂົ້າເບິ່ງ 1,500,000 ວິວ. ບາງຄົນກໍຈົ່ມວ່າເສຍດາຍບໍ່ໄດ້ໄປຟັງອາຈານ. ຈື່ວ່າໄປຕອນນັ້ນຄະນະຖວາຍປັດໄຈລວມໆເກືອບ 50 ລ້ານບໍ ລວມໆທັງໝົດທັງມວນທີ່ອັນນັ້ນ 50 ລ້ານ ຫຼື 50,000 ນີ້ລະ ພະອາຈານກໍຈື່ບໍ່ໄດ້ລະ. ພໍ່ອອກແມ່ອອກເພິ່ນຜູ້ມີຈິດສັດທາ ມື້ນີ້ກໍໄດ້ມານັ່ງສວດມົນພາວະນາ. ສ່ວນຫ້ອງຢູ່ຫ້ອງນອນ ດຽວຈັດສັນປັນສ່ວນກັນເດີ ເພາະວ່າພໍ່ອອກແມ່ອອກມາຫຼາຍຄູ່ຫຼາຍຄົນ. ວັດກໍວັດສ້າງໃໝ່ ພໍ່ອອກແມ່ອອກ ວັດສ້າງໃໝ່ ແມ່ໃຫຍ່ເພິ່ນກໍມາຕະຫຼອດຕະຫຼອດ. ນຳພາ ບັດນີ້ຊິໄດ້ນຳພາເຂົາເຈົ້າມາເດ້ບັດນີ້. ບໍ່ແມ່ນພາມາຮອບແລກ ແລ້ວຮອບສອງຮອບສາມ ແລ້ວປະໃຫ້ເຂົາມາຊີ້ນະ. ມີໄດ໋ບາງຄົນນີ້ນະ ມາພາຮອບແລກເຮັດຄືມາກ່ອນໝູ່ໝົດນະ. ຮອບແລກ ຮອບສອງ ຮອບສາມ ຈ່ອຍມັງ. ຖາມວ່າເປັນຫຍັງຈະບໍ່ມາເດີ? ໂອ້ ໄກວ່າຊັ້ນ. ໄກຊິກະໄກ. ຄືຄະນະຂອງເດີຟີນິກຊິ ໂອ້ ມາແລ້ວມາຕະຫຼອດໃດ໋. ຄະນະສາຍບຸນຂອງແມ່ລາແດ່ ຄະນະສາຍບຸນແມ່ໆ ທຸກມື້ວັນພະຫັດເຂົາມານີ້ ໂອ້ຍ ມ່ວນເຂົາວ່າ. ມາວັດ ປ້າບຸນນະລິນມ່ວນ. ສວດມົນກັບບົດສວດງ່າຍໆ ບົດສວດງ່າຍໆ ແລ້ວກໍມີທັງໂຮງທານ. ມື້ນີ້ພະອາຈານວ່າຊິເຮັດໂຮງທານ ເຫັນພໍ່ອອກແມ່ອອກວ່າ ບາງຄົນວ່າ ໂອ້ ອົດອາຫານ ອາຈານວ່າ ສາມາດຈຳສິນ. ແມ່ໃຫຍ່ໜຶ່ງເຫັນ ພະອາຈານເຫັນແມ່ໃຫຍ່ໜຶ່ງຍ່າງປຶ້ມໆໆໆ ກໍເລີຍເບິ່ງຮູບຮ່າງ ອົດໄດ້ຢູ່ດອກອາຫານ. ກໍເລີຍບອກວ່າ ເອົາ ມື້ນີ້ໄດ້ອົດອາຫານແລງ. ມາສວດມົນຢູ່ນີ້ກໍຫຼັກໆ ກໍພະອາຈານເນັ້ນສວດຄາຖາເງິນລ້ານ ແລ້ວກໍສວດທຳມະຈັກ. ຢ່າງນີ້ກໍສັກໜ້ອຍນີ້ກໍຊິໄດ້ພາສວດ. ບາງຄົນກໍບໍ່ເຄີຍມາຈັກເທື່ອມາສວດມົນ ບາງຄົນກໍເຫັນ ໂອ້ ສະມາທານສິນແປດພ້ອມ. ໄດ້ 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 ໄດ້. ດຽວສັກໜ້ອຍເວລາໄຫວ້ພະແລ້ວກໍຮັບສິນແປດໄປພ້ອມໆກັນເລີຍ. ບາງຄົນກໍ ໂອ້ ຈຳສິນພາວະນາ. ບາງຄົນກໍຍັງບໍ່ທັນເຂົ້າໃຈໄດ໋ ວ່າ ເອີ ໄປວັດປ່າອາຈານລິນນີ້ຕ້ອງເຄັ່ງຈັ່ງຊັ້ນຈັ່ງຊີ້ບໍ່? ປະຕິບັດເອົາເອງແມ່ອອກເອີຍ ຊິເຄັ່ງສ່ຳໃດ ແຕ່ໃຈເຮົາກໍ ມັນຢູ່ທີ່ໃຈເຮົາ. ບາງຄົນວ່າ ໂອ້ ໄປວັດອາຈານລິນນີ້ ຕ້ອງເຄັ່ງເດີສູເດີ ຕ້ອງເຮັດເຄັ່ງໆ ເຮັດທຳມະດາ ທຳມະດາ ມັນຢູ່ທີ່ໃຈເຮົາ. ຊິເຄັ່ງຫຼືບໍ່ເຄັ່ງ ມັນຢູ່ທີ່ໃຈ. ເຮົາຮູ້ຢູ່ແກ່ຕົວ ຮູ້ຢູ່ແກ່ໃຈ. ຄືພະອາຈານບອກ ຫຼາຍຄົນມາຫາພະອາຈານ ເຮັດທຳທ່າຄືໄດ໋. ມື້ກ່ອນຫັ້ນມີແມ່ອອກໜຶ່ງມາປະຕິບັດທຳ ບອກວ່າ ໂອ້ ອາຈານ ຂ້ານ້ອຍນີ້ຜ່ານມາຫຼາຍສຳນັກ ເພິ່ນວ່າ. ສຳນັກໃດແດ່ ວ່າຊັ້ນ. ຄູບາອາຈານອົງນັ້ນອົງນີ້ ຂ້ານ້ອຍໄປປະຕິບັດນຳເພິ່ນ ບໍ່ກິນເຂົ້າເຈັດມື້. ພະອາຈານກໍເລີຍ ສາທຸ. ມາວັດພະອາຈານອົດເຂົ້າ 15 ມື້ ເກືອບໄດ້ສົ່ງສະການ. ເພິ່ນກໍວ່າເພິ່ນເຄັ່ງໄດ໋. ບັດນີ້ພະອາຈານກໍເລີຍ ເປັນຈັ່ງໃດແມ່ໃຫຍ່? ໂອ້ ຖ້າກວ່ານີ້ຂ້ານ້ອຍກໍບໍ່ລອດແລ້ວ. ພະອາຈານ ແມ່ນຄວາມເຈົ້າເວົ້ານະ ກິນຊະເຖາະເຂົ້າ. ເສັດລຽບຮ້ອຍ ເພິ່ນກໍເລີຍວ່າເຂົ້າໃຈວ່າ ການປະຕິບັດທຳ ພະພຸດທະເຈົ້າວ່າໃຫ້ເດີນສາຍກາງ ມັດຊິມາປະຕິປະທາ. ຢູ່ສະບາຍ ກິນສະບາຍ ຫາຍໃຈສະດວກ. ບໍ່ແມ່ນວ່າໄປປະຕິບັດທຳແລ້ວອຶດໆອັດໆ ປ້າ ກູຊິຕາຍບໍ່ ກູຊິຢູ່ບໍ່ ຜົວກູຊິໄປເອົາເມຍໃໝ່ບໍ່. ຫຼາຍຄົນແລ້ວມາປະຕິບັດນຳພະອາຈານ ຜົນສຸດທ້າຍມາ ອາຈານລິນນີ້ເພິ່ນບອກວ່າ ຢາກໃຫ້ກິນ ແຕ່ຢ່າໃຫ້ເລີຍເວລາ. ຢ່າງບາງຄົນນີ້ມາຈຳສິນແປດ ມາບວດ ບາງຄົນກໍວ່າ ໂອ້ ເຫັນອາຈານເພິ່ນວ່າ ຢູ່ນີ້ສັນເຂົ້າມື້ດຽວ ຢູ່ນີ້ຈະສັນເຂົ້າມື້ດຽວ. ບາງມື້ໄອ້ຈົວໄອ້ເນນໄປບິນທະບາດມາ ແມ່ຄົວເຮັດເຂົ້າຕົ້ມຮອງທ້ອງ ກໍໄດ້ສັນເຂົ້າຕົ້ມຮອງທ້ອງ. ບາງມື້ແມ່ຄົວບໍ່ທ່ວງບໍ່ທັນ ເຮັດເຂົ້າຕົ້ມບໍ່ທ່ວງບໍ່ທັນ ກໍລໍສັນ 11 ໂມງເທື່ອດຽວ. ລູກຈົວລູກເນນກໍຝຶກຕັ້ງແຕ່ນ້ອຍ. ມາປະຕິບັດທຳ ບາງຄົນຍັງບໍ່ເຂົ້າໃຈ ປະຕິບັດທຳນີ້ມີຫຍັງແດ່ ວ່າຊັ້ນ. ມີຂັນຫ້າແດ່ບໍ່? ມີຊຸດຂາວບໍ່? ຕ້ອງໄດ້ຕຽມເຄື່ອງມາບໍ່? ມີໄດ໋ ແມ່ອອກໜຶ່ງມາຈຳສິນ ເພິ່ນຕັ້ງໃຈມາຈຳສິນສາມມື້ ເອົາລົດຟໍຈູນເນີມາ ເຄື່ອງຈົນເຕັມ. ພະອາຈານກໍເລີຍ ແມ່ນມາຈຳສິນສາມມື້ ຫຼືຊິມາຢູ່ວັດເລີຍ ເພິ່ນວ່າ. ໂອ້ ຊ່ວງນີ້ມັນຝົນອາຈານ ຢ້ານໄອ້ເຄື່ອງປຽກ. ພະອາຈານກໍເລີຍວ່າ ໂອ້ຍ ມາຈຳສິນ ມາປະຕິບັດທຳ ເອົາຊຸດມາທຳມະດາ. ຄືພະອາຈານນີ້ມີຜ້າຈີວອນຜືນດຽວ. ໄອ້ໂຈນຈະຖາມ ອາຈານກໍໄດ້ຊັກຢູ່ວ່າຈີວອນ? ພະອາຈານກໍເລີຍໄດ້ຊັກແດ່ ບໍ່ໄດ້ຊັກແດ່ ສອງສາມມື້ກໍຊັກ ບາງທີກໍມັນບໍ່ເປື້ອນກໍບໍ່ຊັກ. ກໍເລີຍບອກວ່າມີຜ້າຈີວອນຜືນດຽວ. ແຕ່ມາປະຕິບັດທຳຢູ່ນີ້ ເຂົ້າໄປຫ້ອງໜ້າຈະບໍ່ມີສັນຍານອິນເຕີເນັດ ເພາະວ່າພະອາຈານອອກແບບມາເພື່ອຫຍັງ? ບາງຄົນເນາະ ມາປະຕິບັດທຳ ໝູ່ຊິຢາກນອນຈະຕາຍ ເຈົ້າຂອງຍັງເປີດທຳມະດັງໆ ວ່າ ກູຊິເອົາບັນລຸທຳມື້ນີ້ລະວະ ເປີດຈົນຊັດແຈ້ງ. ໝູ່ກໍເລີຍວ່າຖາມວ່າ ຕາຍ ກູຊິຂໍຍ້າຍຫ້ອງກ່ອນເດີ ມື້ຄືນນີ້ກູບໍ່ໄດ້ນອນໝົດຄືນ ວ່າຊັ້ນ. ເປັນຫຍັງ? ໂອ້ຍ ອັນນັ້ນແມ່ຂາວນັ້ນເປີດທຳມະໝົດຄືນ ມັນຊິເອົາບັນລຸທຳເລີຍ ວ່າຊັ້ນ. ເປີດຟັງ ຄືນສອງ ບັດນີ້ ຕົກຄືນທີສອງ ແມ່ອອກກໍເປີດຫັ້ນແຫຼະ ຟັງທຳມະຫຼວງປູ່ຊານີ້ ຫຼວງປູ່ຊາບອກວ່າ ຄົນເຮົາເກີດມາກໍເປັນທຸກ ຢູ່ໃນມະນຸດນີ້ກໍເປັນທຸກ ສະຫຼຸບແລ້ວກໍຄືມີແຕ່ຄວາມທຸກ. ແມ່ອອກນັ້ນກໍໄອອະແຮມອະແຮມ ກູກໍທຸກຍ້ອນມຶງເປີດທຳມະນີ້ລະ ນະ ຫົວເຈົ້າເພິ່ນ. ເອົ້າ ຫຼວງປູ່ຊາບອກວ່າ ຄົນເຮົານີ້ເກີດມາເຮັດຫຍັງກໍເປັນທຸກໝົດ. ແມ່ໃຫຍ່ເພິ່ນອົດບໍ່ໄດ້ ກູກໍທຸກຍ້ອນມຶງເປັນ ເປີດທຳມະນັ້ນນະ. ກໍເລີຍບອກວ່າ ບາງທີກໍເປີດທຳມະກໍເບິ່ງແດ່ໝູ່ນອນ ກໍນັດກັນດີໆແດ່. ເຫັນບໍ່ ບາງຄົນກໍນອນໂກນ ມີບໍ່ນໍ ແມ່ອອກນອນໂກນນີ້ ແຍກຫ້ອງໃຫ້ໄດ້. ມານອນ ໂອ້ຍ ໄປນອນວັດອາຈານລິນ ແມ່ອອກໜຶ່ງຫັ້ນ ແມ່ຂາວໜຶ່ງຫັ້ນ ນອນໂກນຈົນຊອດແຈ້ງ. ກູວ່າຊິນອນຄັກໆແລ້ວນະ ບໍ່ໄດ້ນອນ. ຖ້າບໍ່ໄດ້ນອນອີ່ຫຼີກໍມານັ່ງສະມາທິຢູ່ລານທຳແມ່ອອກ ໃຫ້ພໍ່ອອກສອນເພັດນີ້ໄດ໋ ລາວນັ່ງສະມາທິເກັ່ງໄດ໋. ມື້ນີ້ບໍ່ວ່າຕິຊິເມືອເຮືອນ ເພາະວ່າບາງຄົນກໍຍັງບໍ່ເຄີຍປະຕິບັດທຳ ບາງຄົນກໍເຄີຍແລ້ວ ກໍອະນຸໂມທະນາບຸນເນາະ ຜູ້ເຄີຍ. ຜູ້ມານັ່ງຄັ້ງແລກກໍຄືຊິຢາກນັ່ງຍາກໜ້ອຍໜຶ່ງ ແຕ່ກໍດີແລ້ວແມ່ອອກເອີຍ ພະອາຈານຍັງພູມໃຈ ຍັງພູມໃຈທີ່ວ່າແລກໆເນາະ ຄະນະສາຍບຸນຂອງພະອາຈານມາສ້າງແລກໆ ຂອງພໍ່ສົມບູນແມ່ກາບຖວາຍທີ່ໃຫ້ພະອາຈານແລກໆນະ ເຈົ້າເບິ່ງຊ້າຍມືເຈົ້າແນວໃດແນວນັ້ນລະແມ່ອອກ ຂີ້ຕົມ ທັງສວດໄປແດ່ ແມ່ອອກກໍຢ້ານປຽກຊີ້ນໄປແດ່ ຈອນ ພະອາຈານວ່າຢ່າຈອນຂຶ້ນຫຼາຍ ໄອ້ຈົວນ້ອຍ ເບິ່ງດູມັນເປື້ອນໝົດແລ້ວນະ. ບາດນີ້ມັນຂີ້ຕົມນີ້ນະ ຂີ້ຕົມຢ່າງດຽວບໍ່ພໍ ແຕ່ມັນອຽງນະ ແຕ່ກ່ອນນະ ເອົາດິນມາຖົມ. ພະອາຈານກໍພ້ອມກັບຄະນະສາຍບຸນສວດມົນມື້ວັນພະຫັດ ຄະນະສາຍບຸນສາຍຍາຕິທຳບອກວ່າ ເຮັດຈັ່ງໃດລະເຮັດນະແມ່ອອກເອີຍ ຈີວອນພະອາຈານກໍຜືນດຽວໜຶ່ງ ຕາກແລ້ວຕາກອີກ ຕາກແລ້ວຕາກອີກ ເປື້ອນແລ້ວເປື້ອນອີກ ພາກັນຖົມແລ້ວເທພື້ນຊະບາດ. ພໍ່ອອກແມ່ອອກກໍບອກວ່າ ອາຈານເອີຍ ອັນຖົມນີ້ກໍຖົມໄດ້ຢູ່ ເທກໍເທໄດ້ຢູ່ ອັນມັນຄານຳເງິນນີ້ແຫຼະ. ບໍ່ຕິແຕ່ຫຍັງເນາະ ຖ້າຜູ້ໃດກໍຄືກັນນັ້ນລະ ຖ້າບໍ່ມີເງິນນີ້ເຮັດຫຍັງກໍຍາກ. ພະອາຈານກໍເລີຍວ່າ ຖາມເບິ່ງອາຈານບໍ່ໄດ້ນີ້ ເຂົາໃຫ້ຕິດໜີ້ບໍ່ປູນ. ພໍໂທປຶບ ອັນປູນກໍພະຈັ່ງໃຈດີໄດ໋ ອັນປູນໂຮງງານ 789 ກໍໄດ້. ໂອ້ ຖ້າອາຈານຊິເອົານຳຂ້ານ້ອຍແທ້ ຂ້ານ້ອຍຂໍຖວາຍກ່ອນ ລົດແລກວ່າຊັ້ນ ລົດແລກມາຖວາຍປຶບ ໂອ້ຍ ໃຈດີປານນີ້ຊິເອົາຕິດໜີ້ໄດ້ບໍ່ວະ. ກໍແລ້ວແມ່ຄ້າຫັ້ນກໍບອກ ຖ້າອາຈານລິນນີ້ໃຫ້ຕິດໜີ້ ຜູ້ອື່ນນີ້ບໍ່ໃຫ້ຕິດໜີ້. ພະອາຈານກໍຢ້ານເປັນໜີ້ເຂົາເນາະ ບອກວ່າ ເອົາເດີ ຜູ້ໃດຢາກເປັນເຈົ້າພາບປູນ ເທປູນນຳພະອາຈານເດີ ສາຍບຸນສວດມົນມື້ວັນພະຫັດ ແລກໆເພິ່ນກໍຈົກຜູ້ລະລ້ານສອງລ້ານໄດ໋ເນາະ ບຸນແລກໆເດ້ ຈົກຜູ້ເລັກຜູ້ນ້ອຍ ໄດ້ເງິນ 100 ກວ່າລ້ານ ຄ່ອຍມີບ່ອນນັ່ງສວດມົນແລ້ວບັດນີ້ ພໍ່ອອກແມ່ອອກກໍຮ່ວມກັນເທອອກ. ບັດນີ້ທຸກມື້ວັນພະຫັດ ຫຼື ມື້ວັນພະ ຄົນພັດມາຫຼາຍບາດ ມາຫຼາຍ ບາງຄົນກໍຈົ່ມແລ້ວນະ ບູ້ຫູ ດຽວນີ້ກູມາກ່ອນຈະໄດ້ນັ່ງໜ້າ ກູມາຊ້ານີ້ບໍ່ມີຮອດບ່ອນນັ່ງ. ກໍເລີຍບອກວ່າ ແມ່ອອກວ່າ ອາຈານກໍເທເພີ່ມເດ້. ພະອາຈານເລີຍແຊວ ເອົາແມ້ ເທເພີ່ມກໍເທ ຊິຍາກຫຍັງ. ແມ່ອອກກໍຮ່ວມນຳພະອາຈານນະ ອັນຮ່ວມຂ້ານ້ອຍກໍຢາກຮ່ວມຢູ່ ເພິ່ນວ່າ ຂ້ານ້ອຍຍັງຄາບໍ່ມີເງິນນີ້. ພະອາຈານກໍເລີຍ ກໍຄືເຈົ້າ ເຈົ້າກໍຄືຂ້ອຍ ຂ້ອຍກໍຄືເຈົ້ານີ້ ເອົາ ອະທິຖານຂໍພອນປະເນາະ. ແມ່ອອກກໍຂໍພອນນະ ດວງໃຜດວງມັນນະ ແມ່ອອກເອີຍ. ຂໍພອນໄປ ເອີນເມືອນອນ ນອນບໍ່ຫຼັບ ເພິ່ນວ່າ. ອາຈານລິນໄປເຂົ້າຝັນ ບອກວ່າຖ້າຢາກເປັນເຈົ້າພາບເທປູນ ໃຫ້ສ່ຽງໂຊກ ເພິ່ນວ່າ. ເພິ່ນກໍບໍ່ຫຼາຍເລື່ອງເນາະ ຄົນມັກສ່ຽງໂຊກເນາະ. ສ່ຽງໂຊກ ພັດມີໂຊກ ບັດນີ້ເພິ່ນກໍເລີຍມາຮັບເປັນເຈົ້າພາບເທໃຫ້ແຖວນັ້ນ. ບໍ່ຕ່າງກັບພໍ່ອອກສອນເພັດ ຕອນນັ້ນມີໂຊກນະ ຕອນເພິ່ນມີໂຊກ 100 ກວ່າລ້ານ ເພິ່ນເຮັດອັນນັ້ນໄດ໋ ໄປເຮັດໃຈບຸນໄດ໋ ແມ່ອອກເອີຍ. ຄຸມື້ນີ້ຈ່ອຍມັ້ງ ຊ່ວງໃຜຊ່ວງມັນໄດ໋ ດວງໃຜດວງມັນໄດ໋ ເຂົາກໍວ່າ. ອັນນີ້ພະອາຈານກໍເລີຍ ບັດນີ້ພະອາຈານກໍເລີຍປູກະໂລ ບັດນີ້ປູກະໂລ ແຕ່ຫາກະປູນີ້ ຍັງຂັດໃໝ່ໆ ອັນນີ້ຍັງແນວບໍ່ແລ້ວນີ້. ຄະນະສາຍບຸນຂອງປະທານວຸດກໍຮ່ວມຫຼາຍແກັດ ຄະນະເດີຟີນິກ ຄະນະສາຍບຸນແມ່ລາ ຄະນະສາຍບຸນທຸກມື້ວັນພະຫັດ ໂຍມແມ່ໆ ພີ່ໆ ຄະນະສາຍບຸນຫຼາຍຜູ້ຫຼາຍຄົນ ທາງເຮຍຄູນກໍໄປບອກຄົນມາ. ມື້ນີ້ເຮຍຄູນບໍ່ມາເນາະ ຕອນແລງເນາະ. ມາຮ່ວມນຳກັນ ຜູ້ເລັກຜູ້ນ້ອຍ ເຮັດໄປເຮັດມາ ເອົ້າ ປູກັນອອກ. ພະອາຈານທີແລກໆວ່າ ເອ ຊິປູຫຼືບໍ່ປູ? ຖ້າບໍ່ປູນະ ແມ່ອອກກະວ່າຢ້ານບໍ່ງາມວ່າຊັ້ນ. ຜູ້ໃດກໍມັກໝົດອັນງາມເນາະ. ພະອາຈານກໍເລີຍປູ ປູກະໂລ້ ປູກະເບື້ອງໃຫ້ງາມ. ບາງຄົນຍັງວ່າ ອາຈານຕິດພັດລົມແດ່ຕິ ຮ້ອນປານນີ້. ພະອາຈານຄິດໃນໃຈ ອັນບໍ່ແມ່ນວ່າຂ້ອຍບໍ່ຢາກຕິດນະ ກໍໃຫ້ຂ້ອຍເຮັດທີລະຢ່າງພຸ້ນຕິ. ໃຜຊິເອົາເງິນມາແຕ່ໃສເນາະ ແມ່ອອກເນາະ? ບໍ່ແມ່ນທະນາຄານຜະລິດເງິນນະ. ຜູ້ໃດມາເຫັນກໍຢາກໃຫ້ເຮັດອັນນັ້ນ ຢາກເຮັດອັນນີ້. ພະອາຈານກໍເລີຍໃຈເຢັນໆ ວ່າຊັ້ນ. ບໍ່ແມ່ນວ່າຂ້ອຍບໍ່ຢາກເຮັດໃດ. ມາເຫັນບໍ່ ບາງຄົນມາເຫັນອັນນັ້ນນະ ເຫັນສາລານະ ເຫັນສາລານະ ກຳລັງເຮັດ. ບາງຄົນວ່າ ອາຈານ ເຮັດສາລາງາມໆນີ້ຕິດແກ້ວ ວ່າຊັ້ນ. ພະອາຈານກໍເລີຍ ໂອ້ ຖ້າຕິດແກ້ວນີ້ເປືອງໄຟໃດ໋ ຕ້ອງໄດ້ເປີດແອຕະຫຼອດໃດ໋. ພະອາຈານກໍເລີຍຖາມອາຈານບົວໄລ ເອົາ ຈັ່ງໃດອາຈານບົວໄລ? ອາຈານບົວໄລ ເຮັດໂລ່ງດີກວ່າ. ກໍເລີຍໄດ້ເຮັດສາລາໂລ່ງ. ນີ້ ເມື່ອວານນີ້ຊ່າງມາປະເມີນຄ່າເຮັດ ຕີຝາເພດານ ຊ່າງຫວຽດ ມັນວ່າຕີລະ ອາຈານຢາກເຮັດລະ ເຮັດ 70,000 ບາດນີ້ເຮັດໃຫ້ໝົດ ແຕ່ເປັນໄມ້ ໄມ້ອີ່ຫຍັງວະ ໄມ້ເຊີລາ ອັນນັ້ນນະ ທີ່ເຮັດທຳມະດາຫັ້ນນະ. ມາວ່າ 70,000 ບາດນີ້ ໄອ້ນ້ອງຫວຽດລະເຮັດໃຫ້ໝົດໄດ໋. ພະອາຈານລະກໍເລີຍວ່າ ໂອ້ ອັນ 70,000 ຊິບໍ່ຄືຕິໝູ່ ເຮັດໄປເຮັດມາດຽວມັນຊິບໍ່ງາມ. ຖ້າເປັນໄມ້ເດ້ວະ ເປັນໄມ້ແກະສະຫຼັກເດ້ ໂອ້ ທີ່ໄມ້ລະຈົບລາຍໄດ໋ອາຈານ ເຮັດໝົດນີ້ລະ 700,000 ບາດ. ພະອາຈານ ປະໂທ ໂອ້ ແທ້ຊິມັນໃຫ້ໂຊກໄດ໋ຫັ້ນນະ. ກໍເລີຍບອກວ່າ ເອົາ 700,000 ກໍ 700,000 ບອກອາຈານບົວໄລ 700,000 ຕົກລົງເຊັນສັນຍາກັນ 700,000. ກໍເລີຍບອກວ່າ ພໍ່ອອກແມ່ອອກ ເອົາ 700,000 ກໍ 700,000 700,000 ບາດ ບໍ່ແມ່ນ 700,000 ກີບ ເພາະວ່າແກະສະຫຼັກ ໄມ້ແກະສະຫຼັກ ເຮັດຕົກແຕ່ງໃຫ້ໝົດ. ບາງຄົນວ່າ ອາຈານລິນເຮັດຫຍັງກໍເຮັດໃຫຍ່ເຮັດງາມ. ເຮົາຕັ້ງໃຈສ້າງ ເຮົາຕັ້ງໃຈເຮັດ ເຮົາຕັ້ງໃຈທຳ ຄືພໍ່ອອກແມ່ອອກນະ ມາຈຳສິນມາພາວະນານີ້ ອະທິຖານດີໆ ຜູ້ໃດຫາເງິນຕິດໆຂັດໆ ຊັກໜ້າບົດເທິງຫຼັງ ຂາຍເຄື່ອງຂາຍຂອງບໍ່ທັນໝູ່ບໍ່ທັນຄູ່ ເປັນໜີ້ເປັນສິນ ກໍອະທິຖານດ້ວຍບຸນດ້ວຍບາລະມີ ດ້ວຍບຸນດ້ວຍກຸສົນ. ບາງຄົນນີ້ມີໄດ໋ ເປັນໜີ້ເປັນສິນນີ້ເດ້ ບາງຄົນນີ້ນັ່ງຢູ່ນີ້ ໂອ້ ຈະໄດ້ເຮັດຈັ່ງໃດຈະໝົດໜີ້ໝົດສິນ ເຮັດຈັ່ງໃດຈັ່ງຫາເງິນ ຈະໄດ້ເຮັດຕາມຍອດຕາມເປົ້າ ແຮ່ງອະທິຖານ ພໍ່ອອກແມ່ອອກ. ຄືພະອາຈານສ້າງວັດນີ້ລະ ພະອາຈານອະທິຖານ ສາທຸເດີ ພະພຸດທະເຈົ້າ ພະທຳ ພະສົງ ພໍ່ແມ່ຄູບາອາຈານ ຄຸນງາມຄວາມດີ ຄຸນສິນຄຸນທຳ ເທບໄທເທວາ ພໍ່ປູ່ແມ່ຍ່າ ຂໍໃຫ້ຂ້າພະເຈົ້ານີ້ໄດ້ສ້າງວັດ ໄດ້ສ້າງວາ ສ້າງນ້ຳກະທຳບຸນ ສ້າງບຸນຕໍ່ກໍ່ບຸນເຕີມ ສ້າງບຸນສ້າງບາລະມີໃຫ້ອອກຕົນຍາດໂຍມ ໄດ້ມາສວດມົນຖືສິນປະຕິບັດທຳ. ເຈົ້າພາບເຈົ້າສັດທາເພິ່ນນັ່ງຢູ່ເຮືອນເພິ່ນ ເພິ່ນໄດ້ບຸນນຳເຮົາເສີຍ. ຍ້ອນຫຍັງ? ເພິ່ນໄດ້ສ້າງນ້ຳກະທຳບຸນ. ເຖິງແມ້ວ່າເພິ່ນບໍ່ໄດ້ມາ ແຕ່ເຮົາໄດ້ມານັ່ງສະມາທິສວດມົນນີ້ເປັນບຸນເປັນກຸສົນ. ຢ່າງມື້ນີ້ພະອາຈານຊິພາສວດທຳມະຈັກ ສວດທຳມະຈັກ ແລ້ວກໍສວດພະຄາຖາເງິນລ້ານ. ມີໜັງສື ຕຽມໜັງສືໄວ້ເດີ. ບາງຄົນກໍຍັງບໍ່ເຄີຍສວດຈັກເທື່ອ. ໂອ້ ທຳນອງວັດອາຈານບົວລິນ ອາຈານລິນ ອາຈານບົວໄລນີ້ສວດຈັ່ງໃດ? ກໍສວດແບບຄືເຂົາເຈົ້າສວດນັ້ນແຫຼະ ຄືຄູບາອາຈານສວດນະ. ແຕ່ຫຼັກໆ ພະອາຈານກໍຊິພາສວດຄາຖາເງິນລ້ານ. ບາງຄົນກໍຖາມໄດ໋ ເຮ ເຫັນແຕ່ອາຈານລິນພາສວດຄາຖາເງິນລ້ານນີ້ ມັນແມ່ນເພິ່ນຢາກລວຍບໍ່? ວ່າໄດ໋ ບາງຄົນຖາມ. ພະອາຈານກໍເລີຍ ບໍ່ແມ່ນຢາກລວຍ ຖ້າມີເງິນ ພະອາຈານກໍເອົາມາສ້າງສາລາ ສ້າງພະ ນີ້ຊິສ້າງພະ ສ້າງພະ ພະເຈົ້າແສງຄຳນີ້ນະ ປະມານມູນຄ່າ 2 ລ້ານກວ່າບາດນີ້ນະ. ຖ້າບໍ່ມີເງິນນີ້ ເຂົາກໍບໍ່ມາເຮັດໄດ໋ ແມ່ນບໍ່ແມ່ອອກ? ເພາະວ່າຫຍັງ? ຄູ່ມື້ນີ້ເຮັດຫຍັງກໍເປັນເງິນເປັນທອງໝົດ ນັບຕັ້ງແຕ່ດິນຕີຊີມັງ ເຫຼັກເສັ້ນໜຶ່ງກໍເປັນເງິນເປັນຄຳໝົດ. ຊິໃຫ້ໄປຂໍເອົາເຂົ້າບິນທະບາດໄປຂໍເຂົາ ໂອ້ຍ ເຂົາກໍບໍ່ຂາຍ ເຂົາກໍບໍ່ປ່ຽນນະ. ກໍເລີຍຈຳເປັນຕ້ອງໄດ້ສວດຄາຖາເງິນລ້ານ ສວດມົນພາວະນາ ຈຳສິນ ປະຕິບັດທຳ. ບາງຄົນກໍຍັງຖາມວ່າ ເອ ອາຈານ ຂ້ານ້ອຍກໍສວດຢູ່ເດ້ຄາຖາເງິນລ້ານ ຄືບໍ່ລວຍຈັກເທື່ອ? ເມືອຮອດເຮືອນຂ້ານ້ອຍກໍສວດຢູ່ໃດ໋ ຈັກຈົບ ເກົ້າຈົບ. ແລ້ວຄູ່ມື້ນີ້ເຮັດຫຍັງ? ເອົ້າ ກໍນອນຖ້າຢູ່ແຫຼະ. ໂອ້ຍ ສົມພໍມັນຈະບໍ່ລວຍຈັກເທື່ອ. ສວດຄາຖາເງິນລ້ານ ສວດມົນພາວະນາ ມັນກໍຕ້ອງທຳມາຫາກິນ ບໍ່ແມ່ນວ່າສວດປຶບແລ້ວຢູ່ຊື່ໆ ຊີ້ ບໍ່ຊັ້ນມັນກໍມີແຕ່ຜູ້ເສດຖີທັງນັ້ນນະ. ແຕ່ທັງນັ້ນທັງນີ້ກໍຂຶ້ນກັບບຸນ ຂຶ້ນກັບບາລະມີໃຜມັນ ພໍ່ອອກແມ່ອອກ. ຄືພະອາຈານບອກໃຫ້ຫຼາຍຄູ່ຫຼາຍຄົນວ່າ ເອົາເດີ ເມື່ອສວດຄາຖາເງິນລ້ານ ສວດມົນພາວະນາເດີ ສວດຢູ່ວັດຢູ່ວາ ຢູ່ວັດຢູ່ວານີ້ສວດຢູ່ ເມື່ອຮອດເຮືອນດ່າຜົວຄືເກົ່າ. ຕາຍ ມຶງໄປວັດໄປວາ ກູໄປວັດໄປວາມາ ມຶງຄືບໍ່ເຮັດອັນຢູ່ອັນກິນໃຫ້ກູແດ່ ໄປ ໄປຫາອັນຢູ່ອັນກິນໄປ. ເບິ່ງແມ້ ຄວາມຄືຕອນຢູ່ວັດ ເວົ້ານຳຄູບາອາຈານປານວ່ານ້ຳເຜິ້ງນ້ຳຫວານແມ່ອອກ. ໂດຍ ຂ້ານ້ອຍ ມື້ອື່ນຂ້ານ້ອຍກໍຊິມາຖວາຍເພນລູກໂຈລູກເນນເດີ. ອາຈານຢາກສັນຫຍັງ ວ່າຊັ້ນ. ພໍເມືອຮອດເຮືອນ ວ່າຈັ່ງໃດ? ໂອ້ຍ ເບິ່ງແມ້ ຖ້ວຍກໍບໍ່ລ້າງ ບ່ວງກໍບໍ່ລ້າງ ເຮືອນກໍບໍ່ຖູ. ແທ້ຈິງເຈົ້າຂອງຫັ້ນເນາະ ເປັນຜູ້ຍິງຄວນລ້າງຄວນຖູຄວນເຮັດ. ຜົວກໍໄປຫາເງິນເມື່ອຍ ພະອາຈານກໍເລີຍວ່າ ເຮົາເວົ້າຢູ່ວັດສຽງຫວານຈັ່ງໃດ ກັບເມືອເຮືອນເມືອຊານກໍໃຫ້ສຽງຫວານຈັ່ງຊັ້ນແມ້ ຍັງບໍ່ມັ່ງບໍ່ມີ ບໍ່ລ່ຳບໍ່ລວຍ. ຫຼາຍຄົນລະມາຫາພະອາຈານ ໂອ້ຍ ບາງຄົນວ່າ ໂອ້ ໄປຫາອາຈານລິນນີ້ນະ ເພິ່ນມີຄາຖາດີໄດ໋ ວ່າຊັ້ນ ເພິ່ນເອົາໃຫ້ສວດນີ້. ພະອາຈານວ່າ ເອີ ຄາຖາດີຫັ້ນແຫຼະ ຖ້າເຈົ້າສວດ ຖ້າເຈົ້າປະຕິບັດເອົາ. ເຫັນບໍ່ ຫຼາຍຄູ່ຫຼາຍຄົນມາຫາ. ມື້ກ່ອນຫັ້ນແມ່ອອກໜຶ່ງ ມາຖວາຍປັດໄຈ ມາແຕ່ວັງວຽງ ຖວາຍປັດໄຈ 50 ລ້ານກີບ ບອກວ່າມາຫາອາຈານລິນແລ້ວວ່າເຮັງ ວ່າຊັ້ນ. ພະອາຈານກໍເລີຍວ່າ ເປັນຫຍັງຈັ່ງເຮັງ? ໄດ້ຂາຍທີ່ ເພິ່ນວ່າ ໄດ້ຂາຍທີ່ ຖ້າຄິດເປັນເງິນບາດກໍປະມານ 40 ກວ່າລ້ານ. ກໍເລີຍມາຖວາຍປັດໄຈຮ່ວມກັບພະອາຈານສ້າງວັດ ກໍຖືວ່າເປັນບຸນ ບຸນໃຜບຸນມັນ ຄືພະອາຈານວ່ານະ. ແລ້ວກໍຄະນະສາຍບຸນ ມື້ວານກ່ອນຫັ້ນຍັງມາ ບອກວ່າມາຫາອາຈານລິນນີ້ ໂອ້ ໄດ້ຍິນແຕ່ຊື່ ໄດ້ຍິນແຕ່ສຽງ ວ່າຊັ້ນ ກໍເລີຍຢາກມາເບິ່ງມາເຫັນ ຢາກມາເບິ່ງມາເຫັນ. ເຫັນເຂົາເວົ້າວ່າມາອະທິຖານຂໍພອນແລ້ວໄດ້ຂາຍດິນ ຂ້ານ້ອຍລອງເບິ່ງດູ ຂ້ານ້ອຍມີດິນຢາກຂາຍນີ້ ຫາກວ່າໄດ້ຂາຍ ຂ້ານ້ອຍຊິເຊື່ອ ຂ້ານ້ອຍຈັ່ງເຊື່ອ. ພະອາຈານຄິດໃນໃຈ ເຊື່ອກໍເຊື່ອ ບໍ່ເຊື່ອກໍຢ່າ ດິນເຈົ້າ. ເມື່ອຮອດແລ້ວກໍຕິດປ້າຍແລ້ວບັດນີ້ ຕິດປ້າຍປຶບ ປະກາດຂາຍ ບໍ່ຂາຍຫຼາຍວ່າຊັ້ນ. ພະອາຈານວ່າ ຖ້າຢາກຂາຍເຮັດປ້າຍສີແດງ ໜັງສືສີຂາວເດີ ໄປຕິດພະເວີພ້ອມກັບເບີໂທ. ຖ້າເຂົາຕໍ່ລາຄາ ຢ່າຂາຍແພງຫຼາຍ. ເມື່ອຮອດລາວໄປຂາຍ ປະກາດຂາຍ ຄົນຈີນໄປຊື້ 700,000 ໂດລາ. ເຮັດຮຽບຮ້ອຍແລ້ວກໍດີອົກດີໃຈ ບໍ່ທັນໄດ້ເງິນຊ້ຳນະ ຮູ້ແຕ່ວ່າເຂົາຕົກລົງຊື້ ເຂົາມັດຈຳ ເຂົາມັດຈຳໄປ 50,000 ໂດລາ ແລ້ວກໍຫອບປັດຈຸປັດໄຈມາຖວາຍພະອາຈານ 2 ລ້ານກີບ. ພະອາຈານກໍ ເອີ ເອົາ ສາທຸ ເປັນບຸນເປັນກຸສົນ ເປັນບຸນເປັນບາລະມີເຈົ້າແລ້ວລະແມ່ໃຫຍ່ເອີຍ. ພໍໄດ້ປັດໄຈ ພະອາຈານກໍອະທິຖານ ເອົາ ໃຫ້ເຈົ້າມີໂຊກມີລາບ ມີສຸຂະພາບແຂງແຮງ ໃຫ້ມື້ແລງໃຫ້ໂຊກດີ ເປັນເສດຖີລ່ຳລວຍເດີ. ເມື່ອຮອດລາວກໍບໍ່ຫວາຍເລື່ອງ ລາວກໍໄປສ່ຽງໂຊກສ່ຽງລາບຕາມພາສາຜູ້ມັກສ່ຽງໂຊກນັ້ນແຫຼະ ໄດ້ມາຕື້ຫ້າ. ພະອາຈານກໍວ່າ ແມ່ໃຫຍ່ນີ້ ມັນຄືວ່າເຮັງແຕ່ຜູ້ດຽວເຈົ້າແທ້ ເບິ່ງໂນ ອັນເຮັງແທ້ ມື້ແລງໃຫ້ໂຊກເຂົາໂນ. ລາວກໍບໍ່ຫຼາຍເລື່ອງ ເບິ່ງ ຂ້ານ້ອຍຊິໃຫ້ໂຊກ. ເສັດຮຽບຮ້ອຍລາວກໍໃຫ້ໂຊກຈ່ອຍມັ່ງ ຈຸອັນນັ້ນນະ ນຶກວ່າຊິໂຊກນຳລາວ ຈ່ອຍມັ່ງ. ຕື່ນເຊົ້າມາ ມື້ມາຫາພະອາຈານ ປູ້ ອາຈານເອີຍ ຂໍໂທດເດີ ບໍ່ມີໂຊກແລ້ວມື້ນີ້. ມັນຊິໃຫ້ໂຊກຕະຫຼອດ ມັນກໍບໍ່ໄຫວແລ້ວ. ກໍເລີຍບອກວ່າ ເຮັດຫຍັງກໍຢ່າ ພໍ່ອອກ ພໍ່ອອກແມ່ອອກ ບຸນໃຜບຸນມັນ ກຸສົນໃຜກຸສົນມັນ ຜູ້ໃດເຮັດ ຜູ້ໃດທຳ ຜູ້ໃດສ້າງ ຜູ້ໃດສາ ຜູ້ໃດພັດທະນາຈິດໃຈຂອງເຈົ້າຂອງ. ພໍ່ອອກແມ່ອອກ ຫຼາຍຄົນກໍມາສວດມົນ ມາຖືສິນປະຕິບັດທຳ. ຢ່າງນ້ອຍໆ ຄືພະອາຈານເວົ້າ ບໍ່ໄດ້ອະລະຫັນກໍຢ່າ ແມ່ອອກເອີຍ ຂໍໃຫ້ມີສິນມີທຳເຮົານະ ນັ່ງຊື່ນີ້ ຊິມາສວດມົນຖືສິນແປດສິນຫ້ານີ້. ບາງຄົນຍັງວ່າສອນໃຫ້ເປັນອະລະຫັນ ພະອາຈານວ່າ ໂອ້ຍ ເອົາສິນຫ້າໃຫ້ລອດກ່ອນເຖາະ. ພໍ່ອອກແມ່ອອກເຂົ້າມາຢູ່ວັດພະອາຈານນີ້ ພະອາຈານບອກວ່າ ຫຼັກໆໃຫ້ສິນຫ້າໃຫ້ລອດກ່ອນເດີ ບໍ່ຕ້ອງຟ້າວເອົາດອກອະລະຫັນນະ. ເພາະວ່າຫຍັງ? ພໍ່ອອກແມ່ອອກຍັງເຮັດທຳມາຫາກິນຢູ່. ອະລະຫັນນີ້ເປັນຈັ່ງໃດ? ຜູ້ປາສະຈາກຈາກກິເລດ. ເຮົາເປັນຈັ່ງໃດ? ປ້າ ກູຊິເຮັດຈັ່ງໃດຊິໄດ້ຍອດຂາຍ? ເບິ່ງ ກູຊິຫາລູກຄ້າຢູ່ໃສນໍມາຊື້ຊ່ວຍ ນີ້ ອະລະຫັນເຂົາປ່ອຍວາງໝົດທຸກສິ່ງທຸກຢ່າງ ແຕ່ຈັ່ງໃດຈັ່ງໃດກໍຢ່າແມ່ອອກ ພະພຸດທະເຈົ້າເພິ່ນວ່າ ເຮົາທຳມາຫາກິນໂດຍສິນໂດຍທຳ ເຮົາເຮັດທຳມາຄ້າຂາຍໂດຍສິນໂດຍທຳ ໂດຍເຫື່ອໂດຍແຮງ ຖ້າເຮົາໃຊ້ສະຕິປັນຍາໂດຍເຫື່ອໂດຍແຮງຂອງເຮົານັ້ນ ຊັບ ຫຼືວ່າເງິນຄຳກຳແກ້ວທີ່ເຮົາໄດ້ມາ ເຮົາກໍພູມໃຈ ຄືກັບພໍ່ອອກແມ່ອອກນີ້ລະ ທຳມາຫາກິນຄ້າຂາຍໂດຍເຫື່ອໂດຍແຮງ ຕື່ນແຕ່ເຊົ້າອອກໄປຫາຂາຍເຄື່ອງຂາຍຂອງ ໄປຫາລູກຄົງລູກຄ້າ ກ່ອນຊິໄດ້ລູກຄົງລູກຄ້າ ກ່ອນຊິໄດ້ກໍຕ້ອງໄດ້ເວົ້າໄດ້ຈາ ໄດ້ໂອ້ໄດ້ລົມວ່າ ໂອ້ ເປັນຈັ່ງໃດ ເຮັດແລ້ວທຳແລ້ວກິນແລ້ວຢູ່ເປັນຈັ່ງໃດ ຄ້າຂາຍນີ້ ອັນນີ້ກໍຄືກັນ ພໍ່ອອກແມ່ອອກຕັ້ງໃຈທຳມາຫາກິນໝົດສູ່ຄູ່ສູ່ຄົນ ພະພຸດທະເຈົ້າເພິ່ນວ່າ ຜູ້ໃດຂະຫຍັນທຳມາຫາກິນ ຜູ້ນັ້ນບໍ່ອົດຕາຍ ຢ່າງນີ້ລະ ພໍ່ອອກແມ່ອອກນີ້ລະ ໄດ້ມາວັດພະອາຈານ ເຫັນບໍ່ ເມື່ອກີ້ນີ້ກໍຖວາຍປັດຈຸປັດໄຈຕາມກຳລັງສັດທາ ຜູ້ເລັກຜູ້ນ້ອຍ ໄດ້ 1 ລ້ານກັບເທົ່າໃດກໍ 1 ລ້ານກັບ 8 ແສນ 1 ລ້ານກັບ 8 ແສນກີບ ກໍຖືວ່າຕາມກຳລັງສັດທາ ໄດ້ບຸນໄດ້ກຸສົນ ພະພຸດທະເຈົ້າເພິ່ນວ່າ ບຸນມັນເກີດທີ່ເຈດຕະນາ ບຸນທີ່ເກີດເຈດຕະນາ ບາງຄົນກໍບໍ່ແມ່ນວ່າຂ້ານ້ອຍບໍ່ຢາກຖວາຍຫຼາຍໄດ໋ອາຈານເອີຍ ຂ້ານ້ອຍກໍຢາກຖວາຍຫຼາຍຢູ່ ແຕ່ຈົກກະເປົາກໍມັນກໍມີສ່ຳນີ້ ແມ່ນບໍ່ແມ່ໃຫຍ່? ຄືພະອາຈານໄປເຮັດບຸນແຕ່ລະເທື່ອ ມີແມ່ໃຫຍ່ໜຶ່ງວ່າ ອາຈານລິນເອີຍ ຊ່ອຍຂ້ານ້ອຍແດ່ໄດ໋ ວ່າຊັ້ນ. ຊ່ອຍເທົ່າໃດ? ໂອ້ ວັດຂ້ານ້ອຍກຳລັງສ້າງ ອາຈານເປັນໄປໄດ້ບໍ່ ຊ່ອຍຈັກ 100 ລ້ານ? ພະອາຈານວ່າ ເອີ ມີແຕ່ຫົວລ້ານນີ້ລະວະ ເພາະວ່າຫຍັງ ວັດພະອາຈານກໍກຳລັງສ້າງ ຊ່ວງນີ້ພະອາຈານເລີຍບໍ່ກ້າອອກໄປໃສ ແມ່ອອກເອີຍ ກະເປົາໝົດ ບໍ່ໝົດຈັ່ງໃດ ບໍ່ຮູ້ ສາລານີ້ນະ ເຮັດຈັກເດືອນກໍ 4 ເດືອນລະໄດ້ສ່ຳນີ້ 4 ເດືອນໄດ້ສ່ຳນີ້ ບາງບ່ອນນີ້ 4 ປີຈັກໄດ້ບໍ່ສ່ຳນີ້. ບາດນີ້ທຳນ້ຳຕົກ ສ້າງແຕ່ເດືອນ 11 ມູນຄ່າປະມານ 10 ກວ່າລ້ານ ແມ່ອອກ ເຮັດຂຶ້ນພ້ອມກັນ ແລ້ວກໍບ່ອນເຮົານັ່ງນີ້ ອັນນີ້ເຮົານັ່ງນີ້ ບໍ່ໜ້ອຍບໍ່ຫຼາຍ ແມ່ອອກ ທັງຄ່າມືຄ່າຊ່າງ ກະຫຼົງກະໂຫຼ 2 ລ້ານກວ່າບາດ ແລ້ວຍັງຊິສ້າງພະອັນນະ ສ້າງພະເຈົ້າອົງ ສ້າງພະເຈົ້າແສງຄຳ ນາຍຊ່າງເພິ່ນ ທີແລກເພິ່ນວ່າ ອາຈານ ຂ້ານ້ອຍບໍ່ເອົາໜ້ອຍບໍ່ເອົາຫຼາຍ ຄ່າມື 350,000 ເດີ. ພະອາຈານວ່າ ເອົາ ຖ້າ 350,000 ຂໍອັບເດດສູງຂຶ້ນອີກໜ້ອຍໜຶ່ງໄດ້ບໍ່? ນາຍຊ່າງເວົ້າຈັ່ງໃດ? ເອີ ຖ້າເງິນພໍ ພວກຂ້ານ້ອຍກໍເຮັດໄດ້. ກໍເລີຍບອກວ່າ ເອົານັ້ນເພີ່ມເປັນ 600,000 ເຮັດໃຫ້ສຸດຍອດສີມື. ກໍເລີຍບອກວ່າຕົກລົງກັນທີ່ 600,000 ບາດ ຄ່າສ້າງ ສູງຂຶ້ນອີກໜ້ອຍໜຶ່ງ. ນີ້ລະ ພໍ່ອອກແມ່ອອກ ເຮັດຫຍັງກະຢ່າງທີ່ພະອາຈານເວົ້າມາໝົດທັງໝົດທັງມວນນີ້ ເຮັດດ້ວຍສັດທາ ເຮັດໂດຍສັດທາ. ບາງຄົນຍັງຖາມວ່າ ປູ້ ປັດຈຸປັດໄຈທີ່ຂ້ານ້ອຍໄດ້ຍົກສະເກົ້າເທົ້າໃສ່ຫົວ ໄດ້ກິນໄດ້ທານນຳອາຈານລິນນີ້ ສຸດອົກສຸດໃຈລະ. ເພິ່ນໄດ້ໄປປ່ຽນເປັນອິດເປັນປູນ ເປັນຫີນເປັນຊາຍ ເປັນດິນຈີ່ຊີມັງ ໄດ້ມາສ້າງມາສາ. ພວກຂ້ານ້ອຍໄດ້ມາເບິ່ງມາເຫັນ ແຕ່ກ່ອນນີ້ບໍ່ມີຫຍັງ ແຕ່ພໍໄດ້ມາເຫັນແລ້ວຕອນນີ້ ໂອ້ ດີອົກດີໃຈ ມີລູກໂຍລູກເນນ ພະສົງອົງເນນ ມີພໍ່ຊີແມ່ຂາວ ອອກຕົນຍາດໂຍມຜູ້ມາຖືສິນປະຕິບັດທຳ ເຫັນແລ້ວກໍພູມອົກພູມໃຈ. ເພາະສະນັ້ນແລ້ວ ພໍ່ອອກແມ່ອອກ ຢ່າງມື້ນີ້ເນາະ ກໍອະນຸໂມທະນາບຸນກັບຄະນະເຮົາເດີ ພໍ່ອອກທີ່ໄດ້ນຳຄະນະບໍລິສັດຊື່ວິນເນີສະຕາເນາະ ໄດ້ມາພາກັນມາສວດມົນ. ແຕ່ຖ້າເປັນໄປໄດ້ກໍຈັດຄະນະ ເພາະວ່າທຸກມື້ວັນພະຫັດນີ້ ຄະນະເດີຟີນິກ ຄະນະສາຍບຸນແມ່ໆ ຈອງແລ້ວ ທຸກມື້ວັນພະຫັດ. ແຕ່ຖ້າເຮົາວ່າ ໂອ້ ພວກຂ້ານ້ອຍກໍດຽວຊິໄປລົມກັບຫົວໜ້າກ່ອນ ຫຼືວ່າລົມກັບຄະນະກ່ອນ ເອົາເບິ່ງເປັນໄປໄດ້ ຫາຈັດສັກມື້ມາສວດມົນ ຫຼືວ່າເດືອນໜຶ່ງກໍໄດ້ ມາລວມຕົວສວດມົນ ໄດ້ຟັງເທດຟັງທຳ ເນັ້ນເຖິງຄວາມສາມັກຄີ. ເຮົາເຮັດຫຍັງກໍຢ່າ ພໍ່ອອກແມ່ອອກ ຕ້ອງມີຄວາມສາມັກຄີ ຕ້ອງມີຄວາມເສຍສະຫຼະ. ບໍລິສັດມັນຈະຈະເລີນໄດ້ກໍຍ້ອນຄວາມສາມັກຄີ. ເຮົາຢ່າປະໝາດຜູ້ໜຶ່ງຜູ້ໃດ. ຄົນໜຶ່ງກໍມີຫົວໃຈ ສອງຄົນກໍມີຫົວໃຈ ຍິ່ງເຮົາຢູ່ນຳກັນຫຼາຍຄົນນີ້ນະ ເຮ່ງຕ້ອງມີທຳມະ. ອົງສົມເດັດສຳມາສຳພຸດທະເຈົ້າເພິ່ນປົກຄອງພະສົງອົງເນນ ປົກຄອງໂດຍສິນ ປົກຄອງໂດຍທຳ ປົກຄອງໂດຍທຳມະ. ອັນນີ້ເຮົາກໍຄືກັນ ຖ້າເຮົາມີທຳມະປະຈຳຈິດປະຈຳໃຈ ເຮົາເປັນຄົນທີ່ເປັນຜູ້ເສຍສະຫຼະ ເປັນຜູ້ທີ່ມີຈິດສັດທາໃນພະພຸດທະສາສະໜາ ປັດຈຸປັດໄຈໄດ້ມາກໍແບ່ງກິນແບ່ງທານ ແບ່ງສ້າງແບ່ງສາ ແບ່ງໄວ້ໃນຄອບໃນຄົວ ຢ່າເອົາໄປຖວາຍພະໝົດໃດ໋. ຖ້າຖວາຍພະໝົດນີ້ ຜົວຊິໄລ່ໄປບວດຊີຢູ່ວັດນະ ແລ້ວລະ. ແຕ່ວັດພະອາຈານຍັງບໍ່ທັນໄດ້ຮັບແມ່ຊີເດີ. ຫຼາຍຄົນຢາກຈະມາບວດ ແຕ່ພະອາຈານກໍຍັງບໍ່ຮັບ. ແມ່ຂາວນີ້ຮັບ ຮັບຊົ່ວຄາວ. ແມ່ຂາວກໍ ບາງຄົນກໍມາບວດ ເຫັນອາຈານບົວໄລ່ບອກວ່າຮັບ ແມ່ຂາວກໍມີແຕ່ 7 ມື້ ເພາະວ່າຍັງບໍ່ທັນໄດ້ມີຜູ້ດູແລ ມັນຕ້ອງມີແມ່ຊີ ຕ້ອງມີແມ່ຂາວຜູ້ທີ່ບວດຫຼາຍໆພັນສາມາເບິ່ງມາແຍງ. ກໍເລີຍບອກວ່າຊ່ວງນີ້ຫຼາຍຄົນຢາກຈະມາບວດ ພະອາຈານກໍເລີຍຍັງບໍ່ທັນໄດ້ໃຫ້ບວດເນາະ. ເພາະສະນັ້ນດຽວຕຽມສວດມົນເນາະ ມື້ນີ້ເວລາໄດ້ແລ້ວເນາະ. ຈະເລີນພອນເດີ. ດຽວໃຫ້ຜູ້ພາມາຫົວໜ້າໄຕ້ຂຶ້ນໄຕ້ທຽນບູຊາເດີ. ຜູ້ໃດລະຫົວໜ້າພາມາ? ຈະໄດ້ຕຽມທຽນນະເນາະ. ຕຽມ. ຈະເລີນພອນ ພໍ່ອອກທະວີໂຊກບໍ? ຈະເລີນພອນ ຂຶ້ນໄຕ້ທຽນບູຊາພະລັດຕະນະໄຕເດີ. ດຽວແມ່ຕຽມກາໄຟມາແດ່ລູກ. ຢູ່ທາງ ທຽນ ຢູ່ທາງພີ້ລະ ເຈົ້າເລີຍ ຊ້າຍມື. ທາງພີ້ນະ ທາງພີ້ນະເລ ມີແຕ່ພ້ອມໄປນະ. ໄຟມີແລ້ວລູກ ມາໄຕ້ທຽນຊະນະ. ໃນທຽນນະ. ມັນຍັງຍ່າງ. ມອງຄຳ ເປັນຫຍັງ? ອາຈານມາຖ່າຍພາບໃຫ້ອາຈານນະ. ຕຽມລັ່ນຄ້ອງໃຫ້ເດີ ຈົວເດີ ໂອນເດີ. ໄຕ້ຂວາກ່ອນ ຈຶ່ງມາຊ້າຍ ໄຕ້ຂວາຈຶ່ງມາຊ້າຍ. ເກັບພາບໄວ້. ນົບມືໄວ້ເດີ ແລ້ວກໍໄຕ້ທູບພໍ້ມ ໄຕ້ທູບບູຊາພະລັດຕະນະໄຕ. ຖານນີ້ກໍເລີ່ມມື້ແລກແນ່ນີ້ ເພາະວ່າວັດກຳລັງສ້າງ ພໍ່ອອກແມ່ອອກເອີຍ. ເຈົ້າເດັ່ນ ເຈົ້າເດັ່ນເປີດໄຟ. ມານີ້ເລີຍກ່ອນ. Thank you ສາທຸ. ແກະຂາງອອກ ແກະຂາງອອກ ແກະຂາງອອກ. ໃສ່ຂ້າງໜ້າ. ໃສ່ເອົາອອກ. ໃນຊ່ວງທີ່ເຈົ້າພາກຈາສັດທາໄດ້ໄຕ້ທຽນບູຊາພະລັດຕະນະໄຕ ຍາດໂຍມກໍພະນົມມື ໄດ້ນ້ອມລະນຶກເຖິງຄຸນພະພຸດທະເຈົ້າເປັນທີ່ເພິ່ງ, ຄຸນພະທຳມະເຈົ້າເປັນທີ່ເພິ່ງ, ຄຸນພະສັງຄະເຈົ້າເປັນທີ່ເພິ່ງ. ສະລະນະອັນສູງສຸດຂອງພວກເຮົາກໍຄືພະພຸດ ພະທຳ ພະສົງ, ລອງມາກໍຄືຄຸນບິດາມານດາ ຄູບາອາຈານ, ເທບໄທເທວະດາ ສິ່ງສັກສິດທັງຫຼາຍ ໄດ້ເປັນທີ່ຈັງ ໄດ້ເປັນທີ່ເພິ່ງ ເປັນບ່ອນຍຶດເໜີ່ຽວຈິດໃຈຂອງເຮົາເຫຼົ່າຊົນທັງຫຼາຍ ໄດ້ນ້ອມລະນຶກເຖິງຄຸນງາມຄວາມດີ. ການທີ່ເຮົາສວດມົນໄຫວ້ພະ ກໍເປັນການບູຊາຄຸນ ບູຊາຄຸນງາມຄວາມດີ ບຸນບາລະມີ ສິ່ງທີ່ພະພຸດທະອົງເພິ່ນຊົງໄດ້ສະແດງທຳ ໄດ້ສອນສັ່ງໂປດເວໄນຍະສັດ ໂປດໃຫ້ແກ່ມະນຸດເທວະດາ ໄດ້ເປັນທີ່ປະພຶດປະຕິບັດ. ສະນັ້ນມື້ນີ້ເຮົາໄດ້ມາສວດມົນນຳກັນ ແລ້ວກະພາກັນຕັ້ງຈິດຕັ້ງໃຈ ນ້ອມຈິດນ້ອມກາຍລົງມາພ້ອມກັນເດີ. ອິມິນາ ສະກາເລນະ ຕັງ ພຸດທັງ ອະພິປູຊະຍາມະ. ອະລະຫັງ ສຳມາສຳພຸດໂທ ພະຄະວາ. ພຸດທັງ ພະຄະວັນຕັງ ອະພິ ວາເທມິ ອິມິນາ ສະກາເລນະ ຕັງ ທຳມັງ ອະພິປູຊະຍາມະ. ສະວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ. ອິມິນາ ສະກາເລນະ ຕັງ ສັງຄັງ ອະພິປູຊະຍາມະ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາທັດສະ. ພຸດທັງ ສະຣະນັງ ຄັດສາມິ. ທຳມັງ ສະຣະນັງ ຄັດສາມິ. ສັງຄັງ ສະຣະນັງ ຄັດສາມິ. ທຸຕິຍຳປິ ພຸດທັງ ຄັດສາມິ. ທຸຕິຍຳປິ ທຳມັງ ສະຣະນັງ ຄັດສາມິ. ທຸຕິຍຳປິ ສັງຄັງ ສະຣະນັງ ຄັດສາມິ. ຕະຕິຍຳປິ ພຸດທັງ ສະຣະນັງ ຄັດສາມິ. ຕະຕິຍຳປິ ທຳມັງ ສະຣະນັງ ຄັດສາມິ. ຕະຕິຍຳປິ ທັງ ສະຣະນັງ ຄັດສາມິ. ປານາຕິປາຕາ ເວລະມະນີ ສິກຂາປະທັງ ສະມາທິຍາມິ. ອະທິນນາທານາ ເວ ລະມະນີ ສິກຂາປະທັງ ສະມາທິຍາມິ. ຜູ້ໃດທີ່ຮັບສິນແປດໃຫ້ອະພົມມະຈາ, ຜູ້ໃດທີ່ຮັບສິນຫ້າໃຫ້ກາເມເດີ. ອະພົມມະຈາລິຍາ ເວລະມະນີ ສິກຂາປະທັງ ສະມາທິຍາມິ. ມຸສາວາທາ ເວລະມະນີ ສິກຂາປະທັງ ສະມາທິຍາມິ. ສຸລາເມລະຍະມັດສະປະມາທັດຖານາ ເວລະມະນີ ສິກຂາ ປະທັງ ສະມາ ທິຍາມິ. ວິກາລະໂພຊະນາ ເວລະມະນີ ສິກຂາປະທັງ ສະມາທິຍາມິ. ນາຈະຂີຕະວາ ວິລຸກຂະທະສະມາລາ ຄັນທະວິເລປະລະທານະມັນນານະວິພູສະທານາ ເວລະມະນີ ສິກຂາ ປະທັງ ສະມາທິຍາມິ. ອຸດຈາສະຍະນະມະຫາສະຍະນາ ເວລະມະນີ ສິກຂາປະທັງ ສະມາທິຍາມິ. ເປີດໄປໜ້າທີ 14. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ຕັງ ໂຂ ປະນະ ພະຄະວັນຕັງ ເອ ວັງ ກັນລະຍາໂນ ກິດຕິສັດໂທ ອະພຸກຂະໂຕ ອິຕິປິໂສ ພະຄະວາ ອະຣະຫັງ ສຳມາສຳພຸດໂທ ວິຊາຈາລະນະສຳປັນໂນ ສຸຂະໂຕ ໂລກະວິທູ ອະນຸດຕະໂຣ ປຸລິສະທຳມະສາລະຖິ ສັດຖາ ເທວະມະນຸດ ສານັງ ພຸດໂທ ພະຄະວາຕິ. ພຸດທະວະຣະຫັນຕະວະລະຕາທິກຸນາພິຍຸດໂຕ suddhābhiñāṇakaruṇāhi samāgatatto, bodhesi yo sujanataṃ kamalaṃ va sūro, vandāmahaṃ tamaraṇaṃ sirasā jinendaṃ. Buddho yo sabbapāṇīnaṃ saraṇaṃ khemamuttamaṃ, paṭhamānussatiṭṭhānaṃ vandāmi taṃ sirenahaṃ. Buddhassāhasmi dāso va buddho me sāmikissaro, buddho dukkhassa ghātā ca vidhātā ca hitassa me. Buddhassāhaṃ niyyādemi sarīrañjīvitañcidaṃ, vandantohaṃ carissāmi buddhasseva subodhitaṃ. Natthi me saraṇaṃ aññaṃ, buddho me saraṇaṃ varaṃ, etena saccavajjena vaḍḍheyyaṃ satthu sāsane. Buddhaṃ me vandamānena yaṃ puññaṃ pasutaṃ idha, sabbepi antarāyā me māhesuṃ tassa tejasā. Kāyena vācāya va cetasā vā, buddhe kukammaṃ pakataṃ mayā yaṃ, buddho paṭiggaṇhatu accayantaṃ, kālantare saṃvarituṃ va buddhe. Svākkhāto bhagavatā dhammo, sandiṭṭhiko akāliko ehipassiko, opanayiko paccattaṃ veditabbo viññūhīti. Svākkhātatādiguṇayogavasena seyyo, yo maggapākapariyattivimokkhabhedo, dhammo kulokapatanā tadadhāridhārī, vandāmahaṃ tamaharaṃ varadhammametaṃ. Dhammo yo sabbapāṇīnaṃ saraṇaṃ khemamuttamaṃ, dutiyānussatiṭṭhānaṃ vandāmi taṃ sirenahaṃ. Dhammassāhasmi dāso va dhammo me sāmikissaro, dhammo dukkhassa ghātā ca vidhātā ca hitassa me. Dhammassāhaṃ niyyādemi sarīrañjīvitañcidaṃ, vandantohaṃ carissāmi dhammasseva sudhammataṃ. Natthi me saraṇaṃ aññaṃ, dhammo me saraṇaṃ varaṃ, etena saccavajjena vaḍḍheyyaṃ satthu sāsane. Dhammaṃ me vandamānena yaṃ puññaṃ pasutaṃ idha, sabbepi antarāyā me māhesuṃ tassa tejasā. Kāyena vācāya va cetasā vā, dhamme kukammaṃ pakataṃ mayā yaṃ, dhammo paṭiggaṇhatu accayantaṃ, kālantare saṃvarituṃ va dhamme. Supaṭipanno bhagavato sāvakasaṅgho, ujupaṭipanno bhagavato sāvakasaṅgho, ñāyapaṭipanno bhagavato sāvakasaṅgho, sāmīcipaṭipanno bhagavato sāvakasaṅgho, yadidaṃ cattāri purisayugāni aṭṭha purisapuggalā, esa bhagavato sāvakasaṅgho, ອາຫຸເນຍໂຍ ປາຫຸເນຍໂຍ ທັກຂິເນຍໂຍ ອັນຊະລີກະລະນີໂຍ ອະນຸດຕະລັງ ປຸນຍະເຂດຕັງ ໂລກັດສາຕິ. ສັດທຳມະໂສ ສຸປະຕິປັດຕິຄຸນາພິຍຸດໂຕ ໂຍທະພິໂທ ອະລິຍະບຸກຄະລະສັງຄະເສດໂທ ສີລາທິທຳມະປະວະລາສະຍະກາຍະຈິດໂຕ ວັນດາມະຫັງ ຕະມະລິຍານະກະນັງ ສຸສຸຕັງ ສັງໂຄ ໂຍ ສັບພະປານິນັງ ສະລະນັງ ເຂມະມຸດຕະມັງ ຕະຕິຍານຸສະຕິທານັງ ວັນດາມິຕັງ ສິເລນະຫັງ ສັງຄັດສາຫະສະມິທາໂສ ວະ ສັງໂຄ ເມສາມິກິສະໂລ ສັງໂຄ ທຸກຂະສະຄາຕາ ຈະ ວິທາຕາ ຈະ ຫິຕັດສະເມ ສັງຄັດສາຫັງ ນິຍາເທມິ ສະລິລັງ ຊີວິຕັງ ຈິຕັງ ວັນດັນໂຕຫັງ ຈະລິດສາມິ ສັງຄະໂສ ປະຕິປັນນະຕັງ ນາຕິເມ ສະລະນັງ ອັນຍັງ ສັງໂຄ ເມ ສະລະນັງ ວະລັງ ເອເຕນະ ສັດຈະວັດເຈນະ ວັດເທຍັງ ສະທຸສາສະເນ ສັງຄັງ ເມ ວັນດະມາເນນະ ຍັງ ປຸນຍັງ ປະສຸຕັງ ອິທະ ສັບເພປິ ອັນຕະລາຍາ ເມ ມະເຫສຸງ ຕັດສະ ເຕຊະສາ ກາເຍນະ ວາຈານະ ວາ ເຈຕະສາ ວາ ສັງເຄ ກຸກຳມັງ ປະກະຕັງ ມະຍັງ ຍັງ ສັງໂຄ ປະຕິການັນຕຸ ອາຈາຍັນຕາ ກາລັນຕະເລ ສັງວະລິຕຸງ ວາ ສັງເຄ. ເປີດໃບໜ້າ 137 ບົດສວດທຳມະຈັກກັບປະວັດຕະນະສູດເນາະ. 137 ເດີ ພໍ່ອອກແມ່ອອກ. ສະມັນຕາ ຈັກກະວາເລສຸ ອັນຕະຣັງ ຄັດສັນຕຸ ເທວະຕາ ສັດທຳມັງ ມຸນິຣາຊະສະ ສຸນັນຕຸ ສັກກະໂມຄະຕັງ. ສັງເຄ ກາເມ ຈະ ຮູເປ ກິລິສິຂະຣະຕະເຕ ຈັນຕະລິເຄ ວິມາເນ ທີເປ ຣະເຕ ຈະ ຄາເມ ຕະລຸວັນນະຄາເນ ເຄຫະວັດຖຸມມິ ເຂເຕ ໂອມາ ຈະຍັນຕຸ ເທວາ ສະລັນທະລະວິສະເມ ຍັກຂັນທະພະນາຄາ ທິນັນທະສັນຕິເກ ຍັງ ມຸນິວະລະວັດຈະນັງ ສາທະໂວ ເມ ສຸນັນຕຸ ທຳມະສະວະນະກາໂລ ອະຍັມ ພະທັນຕາ ທຳມະສະວະນະກາໂລ ອະຍັມ ພະທັນຕາ ທຳມະສະວະນະກາໂລ ອະຍັມ ພະທັນຕາ. ສາທຸ ສາທຸ ຄຸນພະພຸດທະເຈົ້າ ຄຸນພະທຳ ຄຸນພະສົງ ຄຸນບິດາມານດາ ຄຸນຄູບາອາຈານ ຄຸນງາມຄວາມດີ ຄຸນສິນ ຄຸນທຳ ພະຍາອິນ ພະຍາພົມ ພະຍາຍົມມະລາດ ທ້າວຈະຕຸໂລກະບານທັງສີ່ ເຈົ້າທີ່ເຈົ້າທາງ ຈະຮັກສາພວກຜູ້ ແມ່ຍ່າປູ່ອົງດຳ ແມ່ຍ່າມະນີຈັນ ຫຼວງພໍ່ເງິນລ້ານ ປູ່ເວດສຸວັນ ຂ້າພະເຈົ້າຂໍອັນເຊີນອາຣາທະນານິມົນມາຮ່ວມອະທິຖານສວດມົນພາວະນາ ຂໍໃຫ້ເປັນບຸນ ຂໍໃຫ້ເປັນກຸສົນ ໃຫ້ບຸນນຳຄ້ຳຊູ ໂຊກລາບວາສະໜາ ບຸນຍາບາລະມີ ອະນຸໂມທະນາສາທຸບຸນກັບພວກຂ້ານ້ອຍທັງຫຼາຍທີ່ໄດ້ມາສວດມົນຈຳສິນພາວະນາ. ມື້ນີ້ຄະນະບໍລິສັດເດີວິນເນີສະຕາ ພ້ອມກັບອອກຕົນຍາດໂຍມໄດ້ມາສວດມົນຢູ່ວັດປ່າບຸນນະລິນ ແລະ ກໍຍັງໄດ້ຖວາຍປັດໄຈ 1,800,000 ເນາະ ຫຼືວ່າ 18 ຫຼືວ່າ 1,800,000 ກີບ. ກໍອະນຸໂມທະນາສາທຸບຸນ ຂໍໃຫ້ເປັນບຸນ ຂໍໃຫ້ເປັນກຸສົນ ໃຫ້ເປັນບຸນ ໃຫ້ເປັນບາລະມີ ອະນຸໂມທະນາສາທຸບຸນ ຂໍໃຫ້ບຸນນຳຄ້ຳຊູ ໃຫ້ມີໂຊກມີລາບ ສຸຂະພາບແຂງແຮງ ຢູ່ດີມີແຮງ ຢູ່ຊຸ່ມກິນເຢັນ ໂຍໂຍຍິ່ງໆຂຶ້ນໄປດ້ວຍເທີ້ນ. ສາທຸ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ເອວະເມ ສຸຕັງ ເອກັງ ສະມະຍັງ ພະຄະວາ ພາຣານະສິຍັງ ວິຫະລະຕິ ອິສິປະຕະເນ ມິຄະທາເຍ ຕັດຕະລະໂຂ ພະຄະວາ ປັນຈະວັກขิເຍ ພິກຂຸ ອາມັນເຕສິ ທະເວ ເມ ພິກຂະເວ ອັນຕະ ປະປະສິເຕນະ ນະ ເສວິຕະໂພ ຍາຈາຍັງ ກາເມສຸ ກາມະສຸຂັນລິການຸໂຍໂຄ ຫີໂນ ກັມໂມ ໂປຕຸສະນິໂກ ອະນະລິໂຍ ອະນັດຖະສັນນິໂຕ ໂຍຈາຍັງ ອັດຕະກິລະມັດຕານຸໂຍໂຄ ທຸກໂຂ ອະນະລິໂຍ ອະນັດຖະສັນນິໂຕ ເອເຕ ເຕ ພິກຂະເວ ອຸໂພ ອັນເທ ອະນຸປະຄຳມະ ມັດສິມາ ປະຕິປະທາ ຕະຖາຄະເຕນະ ອະພິສັມພຸດທາ ຈັກຂຸກະລະນີ ຍານະກະລະນີ ອຸປະສະມາຍະ ອະພິນຍາຍະ ສຳໂພທາຍະ ນິບພານາຍະ ສັງວັດຕະຕິ ກະຕະມາ ຈະ ສາ ພິກຂະເວ ມັດສິມາ ປະຕິປະທາ ຕະຖາຄະເຕນະ ອະພິສັມພຸດທາ ຈັກຂຸກະລະນີ ຍານະກະລະນີ ອຸປະສະມາຍະ ອະພິນຍາຍະ ສຳໂພທາຍະ ນິບພານາຍະ ສັງວັດຕະຕິ ອະຍະເມວະ ອະລິໂຍ ອັດຖັງກິໂກ ມັກໂຄ ເສຍຍະທິດຖັງ ສຳມາທິດຖິ ສຳມາສັງກັບໂປ ສຳມາວາຈາ ສຳມາກຳມັນໂຕ ສຳມາອາຊີໂວ ສຳມາວາຍາໂມ ສຳມາສະຕິ ສຳມາສະມາທິ ອະຍັງ ໂຂ ສາ ພິກຂະເວ ມັດສິມາ ປະຕິປະທາ ຕະຖາຄະເຕນະ ອະພິສັມພຸດທາ ຈັກຂຸກະລະນີ ຍານະກະລະນີ ອຸປະສະມາຍະ ອະພິນຍາຍະ ສຳໂພທາຍະ ນິບພານາຍະ ສັງວັດຕະຕິ ອິທັງ ໂຂ ປະນະ ພິກຂະເວ ທຸກຂັງ ອະລິຍະສັດຈັງ ສັດຕິປິ ທຸກຂາ ຊະລາປິ ທຸກຂາ ມະລະນຳປິ ທຸກຂັງ ໂສກະປະລິເທວະ ທຸກຂະ ໂທມະນັດສຸປາຍາສາປິ ທຸກຂາ ອັບປິເຍຫິ ສຳໂຍໂຄ ທຸກໂຂ ປິເຍຫິ ວິບປະໂຍໂຄ ທຸກໂຂ ຍັມປິສັງ ນະລະພະຕິ ທຳປິ ທຸກຂັງ ສັງຄິດເຕນະ ປັດຈຸປາທານະຂັນທາ ທຸກຂາ ອິທັງ ໂຂ ປະນະ ພິກຂະເວ ທຸກຂະສະມຸທະໂຍ ອະລິຍະສັດຈັງ ຍາຍັງ ຕັນຫາ ໂພໂນພະວິກາ ນັນທິລາຄະສະຫະກະຕາ ຕະຕະຣາພິນັນທິນີ ເສຍຍະທິດຖັງ ກາມະຕັນຫາ ພະວະຕັນຫາ ວິພະວະຕັນຫາ ອິທັງ ໂຂ ປະນະ ພິກຂະເວ ທຸກຂະນິໂລໂທ ອະລິຍະສັດຈັງ ໂຍ ຕັດສາເຍວະ ຕັນຫາຍະ ອະເສສະວິລາຄະນິໂລໂທ ຈາໂຄ ປະຕິນິສັກໂຂ ມຸດຕິ ອະນະລະໂຍ ອິທັງ ໂຂ ປະນະ ພິກຂະເວ ທຸກຂະນິໂລທະຄາມິນີ ປະຕິປະທາ ອະລິຍະສັດຈັງ ອະຍະເມວະ ອະລິໂຍ ອັດຖັງກິໂກ ມັກໂຄ ເສຍຍະທິດຖັງ ສຳມາທິດຖິ ສຳມາສັງກັບໂປ ສຳມາວາຈາ ສຳມາກຳມັນໂຕ ສຳມາອາຊີໂວ ສຳມາວາຍາໂມ ສຳມາສະຕິ sammāsamādhi. Idaṃ dukkhaṃ ariyasaccanti me bhikkhave pubbe ananussutesu dhammesu cakkhuṃ udapādi ñāṇaṃ udapādi paññā udapādi vijjā udapādi āloko udapādi. Taṃ kho panidaṃ dukkhaṃ ariyasaccaṃ pariññeyyanti me bhikkhave pubbe ananussutesu dhammesu cakkhuṃ udapādi ñāṇaṃ udapādi paññā udapādi vijjā udapādi āloko udapādi. Taṃ kho panidaṃ dukkhaṃ ariyasaccaṃ pariññeyyanti me bhikkhave pubbe ananussutesu dhammesu cakkhuṃ udapādi ñāṇaṃ udapādi paññā udapādi vijjā udapādi āloko udapādi. Idaṃ dukkhasamudayo ariyasaccanti me bhikkhave pubbe ananussutesu dhammesu cakkhuṃ udapādi ñāṇaṃ udapādi paññā udapādi vijjā udapādi āloko udapādi. Taṃ kho panidaṃ dukkhasamudayo ariyasaccaṃ pahātabbanti me bhikkhave pubbe ananussutesu dhammesu cakkhuṃ udapādi ñāṇaṃ udapādi paññā udapādi vijjā udapādi āloko udapādi. Taṃ kho panidaṃ dukkhasamudayo ariyasaccaṃ pahīnanti me bhikkhave pubbe ananussutesu dhammesu cakkhuṃ udapādi ñāṇaṃ udapādi paññā udapādi vijjā udapādi āloko udapādi. Idaṃ dukkhanirodho ariyasaccanti me bhikkhave pubbe ananussutesu dhammesu cakkhuṃ udapādi ñāṇaṃ udapādi paññā udapādi vijjā udapādi āloko udapādi. Taṃ kho panidaṃ dukkhanirodho ariyasaccaṃ sacchikātabbanti me bhikkhave pubbe ananussutesu dhammesu cakkhuṃ udapādi ñāṇaṃ udapādi paññā udapādi vijjā udapādi āloko udapādi. Taṃ kho panidaṃ dukkhanirodho ariyasaccaṃ sacchikātanti me bhikkhave pubbe ananussutesu dhammesu cakkhuṃ udapādi ñāṇaṃ udapādi paññā udapādi vijjā udapādi āloko udapādi. Idaṃ dukkhanirodhagāminī paṭipadā ariyasaccanti me bhikkhave pubbe ananussutesu dhammesu cakkhuṃ udapādi ñāṇaṃ udapādi paññā udapādi vijjā udapādi āloko udapādi. Taṃ kho panidaṃ dukkhanirodhagāminī paṭipadā ariyasaccaṃ bhāvetabbanti me bhikkhave pubbe ananussutesu dhammesu cakkhuṃ udapādi ñāṇaṃ udapādi paññā udapādi vijjā udapādi āloko udapādi. Taṃ kho panidaṃ dukkhanirodhagāminī paṭipadā ariyasaccaṃ bhāvetanti me bhikkhave pubbe ananussutesu dhammesu cakkhuṃ udapādi ñāṇaṃ udapādi paññā udapādi vijjā udapādi āloko udapādi. Yāvakīvañca me bhikkhave imesu catūsu ariyasaccesu evantiparivāttaṃ dvādasākāraṃ yathābhūtaṃ ນັງ ຍານະທັດສະນັງ ນະ ສຸວິສຸດທັງ ອະໂຫສິ ເອວະ ຕາວະຫັງ ພິກຂະເວ ສະເທວະເກ ໂລເກ ສະມາລະເກ ສະພຣາມະເກ ສະສະມະນະພຣາມະນິຍາ ປະຊາຍະ ສະເທວະມະນຸດສາຍະ ອະນຸດຕະລັງ ສຳມາສຳໂພທິງ ອະພິສຳພຸດໂທ ປັດຈັນຍາສິງ ຍະໂຕ ຈະໂຂ ເມ ພິກຂະເວ ອິເມສຸ ຈະຕຸສສຸ ອະລິຍະສັດເຈສຸ ເອວັນຕິ ປະລິວັດຕັງ ທະວາທະສາກາລັງ ຍະຖາພູຕັງ ຍານະທັດສະນັງ ສຸວິສຸດທັງ ອະໂຫສິ ອະທາຫັງ ພິກຂະເວ ສະເທວະເກ ໂລເກ ສະມາລະເກ ສະພຣາມະເກ ສະສະມະນະພຣາມະນິຍາ ປະຊາຍະ ສະເທວະມະນຸດສາຍະ ອະນຸດຕະລັງ ສຳມາສຳໂພທິງ ອະພິສຳພຸດໂທ ປັດຈັນຍາສິງ ຍານັນຈະ ປະນະເມທັດສະນັງ ອຸທະປາທິ ອະຄຸບປາ ເມ ວິມຸດຕິ ອະຍະມັນຕິມາ ຊາຕິ ນັດຖິ ທານິ ປຸມມາວະໂຫຕິ ອິທະມະໂວຈະ ພະຄະວາ ອັດຕະມະນາ ປັນຈະວັກຂີຍາ ພິກຂຸ ພະຄະວະໂຕ ພາສິຕັງ ອະພິທັນທຸງ ອິມາສະມິນຈະ ປະນະໄວຍະກະລັດສະມິງ ປັນຍະມາເນ ອາຍາສະມະໂຕ ໂກນທັນຍາສະ ວິລະສັງ ວິຕະມະລັງ ທຳມະຈັກຂຸງ ອຸທະປາທິຍັງ ກິນຈິ ສະມຸທະຍະທຳມັງ ສັບພັນຕັງ ນິໂຣທະທຳມັນຕິ ປະວັດຕິເຕຈະ ພະຄະວະຕາ ທຳມະຈັກເກ ພູມມາເທວາ ສັດທະມະນຸດສາວິສຸງ ອິທັມ ພະຄະວະຕາ ພາຣານະສິຍັງ ອິສິປະຕະເນ ມິຄະທາເຍ ອະນຸດຕະລັງ ທຳມະຈັກກັງ ປະວັດຕິຕັງ ອະປະຕິວັດຕິຍັງ ສະມະເນນະວາ ພຣາມະເນນະວາ ເທເວນະວາ ມາເລນະວາ ພຣາມຸນາວາ ເກນະຈິວາ ໂລກັດສະມິນຕິ ພູມມານັນເທວານັງ ສັດທັງ ສຸຕະວາ ຈາຕຸມະຫາລາຊິກາ ເທວາ ສັດທະມະນຸດສາວິສຸງ ຈາຕຸມະຫາລາຊິການັງ ເທວານັງ ສັດທັງ ສຸຕະວາ ຕາວະຕິງສາ ເທວາ ສັດທະມະນຸດສາວິສຸງ ຕາວະຕິງສານັງ ເທວານັງ ສັດທັງ ສຸຕະວາ ຍາມາ ເທວາ ສັດທະມະນຸດສາວິສຸງ ຍາມານັງ ເທວານັງ ສັດທັງ ສຸຕະວາ ຕຸສິຕາ ເທວາ ສັດທະມະນຸດສາວິສຸງ ຕຸສິຕານັງ ເທວານັງ ສັດທັງ ສຸຕະວາ ນິມມານະຣະຕີ ເທວາ ສັດທະມະນຸດສາວິສຸງ ນິມມານະຣະຕີນັງ ເທວານັງ ສັດທັງ ສຸຕະວາ ປະລະນິມມິຕະວັດສະວັດຕີ ເທວາ ສັດທະມະນຸດສາວິສຸງ ປະລະນິມມິຕະວັດສະວັດຕີນັງ ເທວານັງ ສັດທັງ ສຸຕະວາ ພຣາມະປະລິສັດສາ ເທວາ ສັດທະມະນຸດສາວິສຸງ ພຣາມະປະລິສັດສານັງ ເທວານັງ ສັດທັງ ສຸຕະວາ ພຣາມະປະໂລຫິຕາ ເທວາ ສັດທະມະນຸດສາວິສຸງ ພຣາມະປະໂລຫິຕານັງ ເທວານັງ ສັດທັງ ສຸຕະວາ ມະຫາພຣາມາ ເທວາ ສັດທະມະນຸດສາວິສຸງ ມະຫາພຣາມານັງ ເທວານັງ ສັດທັງ ສຸຕະວາ ປະລິດຕະພາ ເທວາ ສັດທະມະນຸດສາວິສຸງ ປະລິດຕະພານັງ ເທວານັງ ສັດທັງ ສຸຕະວາ ອັບປະມານາພາ ເທວາ ສັດທະມະນຸດສາວິສຸງ ອັບປະມານາພານັງ ເທວານັງ ສັດທັງ ສຸຕະວາ ອະພັດສະລາ ເທວາ ສັດທະມະນຸດສາວິສຸງ ອະພັດສະລານັງ ເທວານັງ ສັດທັງ ສຸຕະວາ ປະລິດຕະສຸພາ ເທວາ ສັດທະມະນຸດສາວິສຸງ ປະລິດຕະສຸພານັງ ເທວານັງ ສັດທັງ ສຸຕະວາ ອັບປະມານະສຸພາ ເທວາ ສັດທະມະນຸດສາວິສຸງ ອັບປະມານະສຸພານັງ ເທວານັງ ສັດທັງ ສຸຕະວາ ສຸປະກິມມະງາ ເທວາ ສັດທະມະນຸດສາວິສຸງ ສຸປະກິມມະ naḷhicchakānaṃ devānaṃ saddaṃ sutvā vehapphalā devā saddamanussāvesuṃ. Vehapphalānaṃ devānaṃ saddaṃ sutvā avihā devā saddamanussāvesuṃ. Avihānaṃ devānaṃ saddaṃ sutvā atappā devā saddamanussāvesuṃ. Atappānaṃ devānaṃ saddaṃ sutvā sudassā devā saddamanussāvesuṃ. Sudassānaṃ devānaṃ saddaṃ sutvā sudassī devā saddamanussāvesuṃ. Sudassīnaṃ devānaṃ saddaṃ sutvā akaniṭṭhakā devā saddamanussāvesuṃ. Etaṃ bhagavatā bārāṇasiyaṃ isipatane migadāye anuttaraṃ dhammacakkaṃ pavattitaṃ appaṭivattiyaṃ samaṇena vā brāhmaṇena vā devena vā mārena vā brahmunā vā kenaci vā lokasminti. Itiha tena khaṇena tena muhuttena yāva brahmalokā saddo abbhuggacchi. Ayañca dasasahassī lokadhātu saṅkampi sampakampi sampavedhi. Appamāṇo ca oḷāro obhāso loke pāturahosi atikkammeva devānaṃ devānubhāvaṃ. Atha kho bhagavā udānaṃ udānesi: Aññāsi Koṇḍañño, aññāsi vata bho Koṇḍaññoti. Itihidaṃ āyasmato Koṇḍaññassa Aññākoṇḍañño tveva nāmaṃ ahosīti. Sampaccussāmi nāsasimo. Brahmā ca mahādevā sabbe yakkhā palāyanti. Brahmā ca mahādevā abhilābhā bhavantu me. Mahāpuñño mahālābho bhavantu me. Mite baho atibhūtā ma a u. Namo buddhāya. Viradayo viragonāyaṃ virahiṃsā virātasī virātasā viraitthiyo. Buddhassa mānī mama buddhassa svāhom. Sampaṭicchāmi ເພັງໆ ພາ ພາ ອາ ອາ ລື ລື. Sampaṭicchāmi nāsasimo. Brahmā ca mahādevā sabbe yakkhā palāyanti. Brahmā ca mahādevā abhilābhā bhavantu me. Mahāpuñño mahālābho bhavantu me. Mite baho atibhūtā ma a u. Namo buddhāya. Viradayo viragonāyaṃ virahiṃsā virātasī virātasā viraitthiyo. Buddhassa mānī mama buddhassa svāhom. Sampaṭicchāmi ເພັງໆ ພາ ພາ ອາ ອາ ລື ລື. Sampaṭicchāmi nāsasimo. Brahmā ca mahādevā sabbe yakkhā palāyanti. Brahmā ca mahādevā abhilābhā bhavantu me. Mahāpuñño mahālābho bhavantu me. Mite baho atibhūtā ma a u. Namo buddhāya. Viradayo viragonāyaṃ virahiṃsā virātasī virātasā viraitthiyo. Buddhassa mānī mama buddhassa svāhom. Sampaṭicchāmi ເພັງໆ ພາ ພາ ອາ ອາ ລື ລື. Sampaṭicchāmi nāsasimo. Brahmā ca mahādevā sabbe yakkhā palāyanti. Brahmā abhilābhā bhavantu me. Mahāpuñño mahālābho bhavantu me. Mite baho atibhūtā ma a u. Namo buddhāya. Viradayo viragonāyaṃ virahiṃsā virātasī virātasā viraitthiyo. Buddhassa mānī mama buddhassa svāhom. Sampaṭicchāmi ເພັງໆ ພາ ພາ ອາ ອາ ລື ລື. Sampaṭicchāmi nāsasimo. Brahmā ca mahādevā sabbe yakkhā palāyanti. Brahmā ca mahādevā abhilābhā mahāpuñño mahālābho bhavantu me. Mite baho atibhūtā ma a u. Namo buddhāya. Viradayo viragonāyaṃ virahiṃsā virātasī virātasā viraitthiyo. Buddhassa mānī mama buddhassa svāhom. Sampaṭicchāmi ເພັງໆ ພາ ພາ ອາ ອາ ລື ລື. Sampaṭicchāmi nāsasimo. Brahmā ca mahādevā sabbe yakkhā palāyanti. Brahmā ca mahādevā abhilābhā bhavantu me. ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ມະໂຫ ອະຕິພຸດທະ ມະຫາໂຫ ນະໂມ ພຸດທາຍະ ວິລະທະໂຍ ວິລະໂຄນະຍັງ ວິລະອິນສາ ວິລະທາສີ ວິລະທາສາ ວິລະອິນທິໂຍ ພຸດທະສາມະນິ ມະມະ ພຸດທະສາສະວະໂຫ ສາມະຕິສາມິ ເພັງເພັງ ປາປາ ອາອາ ລືລື ສາມະຕິສາມິ ນາສັນສີໂມ ພົມມາ ຈະມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ມະໂຫ ອະຕິພຸດທະ ມະຫາໂຫ ນະໂມ ພຸດທາຍະ ວິລະທະໂຍ ວິລະໂຄນະຍັງ ວິລະອິນສາ ວິລະທາສີ ວິລະທາສາ ວິລະອິນທິໂຍ ພຸດທະສາມະນິ ມະມະ ພຸດທະສາສະວະໂຫ ສາມະຕິສາມິ ເພັງເພັງ ປາປາ ອາອາ ລືລື ສາມະຕິສາມິ ນາສັນສີໂມ ພົມມາ ຈະມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະມະຫາເທວາ ອະພິ ລາພາ ພະວັນຕຸເມ ມະຫາ ປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ມະໂຫ ອະຕິພຸດທະ ມະຫາໂຫ ນະໂມ ພຸດທາຍະ ວິລະທະໂຍ ວິລະໂຄນະຍັງ ວິລະອິນສາ ວິລະທາສີ ວິລະທາສາ ວິລະອິນທິໂຍ ພຸດທະສາມະນິ ມະມະ ພຸດທະສາສະວະໂຫ ສາມະຕິສາມິ ເພັງເພັງ ປາປາ ອາອາ ລືລື ອິຕິປິໂສ ວິເສເສ ອິ ອິເສເສ ພຸດທະນາເມ ອິ ອິເມນະ ພຸດທະທາໂສ ອິ ອິໂສຕັງ ພຸດທະປີຕິ ອິ ອິຕິປິໂສ ວິເສເສ ອິ ອິເສເສ ພຸດທະນາເມ ອິ ອິເມນະ ພຸດທະທາໂສ ອິ ອິໂສຕັງ ພຸດທະປີຕິ ອິ ອິຕິປິໂສ ວິເສເສ ອິ ອິເສເສ ພຸດທະນາເມ ອິ ອິເມນະ ພຸດທະທາໂສ ອິ ອິໂສຕັງ ພຸດທະປີຕິ ອິ ອິຕິປິໂສ ໂຍມະລາຊາໂນ ທະເວດສຸວັນໂນ ມະລະນັງ ສຸຂັງ ອະລະຫັງ ສຸຂະໂຕ ນະໂມ ພຸດທາຍະ ອິຕິ ປິໂສ ໂຍມະລາຊາໂນ ທະເວດ ສຸວັນໂນ ມະລະນັງ ສຸຂັງ ອະລະຫັງ ສຸຂະໂຕ ນະໂມ ພຸດທາຍະ ອິຕິປິໂສ ໂຍມະລາຊາໂນ ທະເວດສຸວັນໂນ ມະລະນັງ ສຸຂັງ ອະລະຫັງ ສຸຂະໂຕ ນະໂມ ພຸດທາຍະ ກາຍະ ວາຈາ ຈິດຕັງ ອະຫັງ ວັນທະນາ ຂັນຕິ ໂພທິ ອົງດຳ ເສັນ ສິລິ ຈັນທະນາ ກາລະ ວິສຸດທິ ເທວາ ປູເຊມິ ເມຕັນຈະ ມະຫາລາໂພ ປິໂຍ ນາຄະ ກັນທະ ປະລິດຕັງ ກາຍະ ວາຈາ ຈິດຕັງ ອະຫັງ ວັນທະ ນາ ຂັນຕິ ໂພທິ ອົງດຳ ເສັນ ສິລິ ຈັນທະນາ ກາລະ ວິສຸດທິ ເທວາ ປູເຊມິ ເມຕັນຈະ ມະຫາລາໂພ ປິໂຍ ນາຄະ ກັນທະ ປະລິດຕັງ ກາຍະ ວາຈາ ຈິດຕັງ ອະຫັງ ວັນທະນາ ຂັນຕິ ໂພທິ ອົງດຳ ເສັນ ສິລິ ຈັນທະນາ ກາລະ ວິສຸດທິ ເທວາ ປູເຊມິ ເມຕັນຈະ ມະຫາລາໂພ ປິໂຍ ນາຄະ ກັນທະ ປະລິດຕັງ ຂ້າພະເຈົ້າ ຂ້າພະເຈົ້າ ລະລຶກເຖິງ ລະລຶກເຖິງ ຄຸນພະພຸດທະເຈົ້າ ຄຸນພະພຸດທະເຈົ້າ ຄຸນພະທຳ ຄຸນພະທຳ ຄຸນພະສົງ ຄຸນພະສົງ ບິດາມານດາ ຄຸນບິດາມານດາ ຄູບາອາຈານ ຄູບາອາຈານ ຈົ່ງມາດົນບັນດານ ຈົ່ງມາດົນບັນດານ ໃຫ້ໃຈຂອງຂ້າພະເຈົ້າ ໃຫ້ໃຈຂອງຂ້າພະເຈົ້າ ຈົ່ງລວມລົງເປັນສະມາທິ ຈົ່ງລວມລົງເປັນສະມາທິ ພຸດໂທ ທຳໂມ ສັງໂຄ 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 ພຸດໂທ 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 ໄປປິດພັດລົມນະ ມັນດັງ ຈະດຳ ປິດພັດລົມນະລູກ. ລຳດັບຕໍ່ໄປ ຕັ້ງຈິດຕັ້ງໃຈ ຕັ້ງຈິດຕັ້ງໃຈ ນັ່ງສະມາທິພາວະນາ ສະຫງົບຈິດ ສະຫງົບໃຈ ສະຫງົບສຽງເດີ ບັດນີ້. ຜູ້ໃດເປີດສຽງໂທລະສັບກະປິດເດີ ເພາະວ່າຈະໄດ້ບໍ່ລົບກວນໝູ່ເນາະ. ຕັ້ງຈິດຕັ້ງໃຈ ນັ່ງສະມາທິກຳມະຖານພາວະນາ. ຫາຍໃຈເຂົ້າເລິກໆ. ຫາຍໃຈອອກຍາວໆ. ກຳນົດພຸດໂທ ພຸດໂທ ພຸດໂທ. ມື້ນີ້ຄະນະສາຍບຸນສາຍຍາຕິທຳ ໄດ້ຕັ້ງຈິດມາແຕ່ໄກ ຕັ້ງໃຈມາແຕ່ໄກ ມາສວດມົນພາວະນາຢູ່ທີ່ວັດປ່າບຸນນາລິນ ນາຄາລາມ ບ້ານນາຍາງ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ກໍໃຫ້ຕັ້ງຈິດຕັ້ງໃຈ ນັ່ງສະມາທິ ຫາຍໃຈເຂົ້າຍາວໆ ຫາຍໃຈອອກຍາວໆ ໃຫ້ກຳນົດລົມຫາຍໃຈ ພຸດ ໂທ ພຸດ ໂທ ຕາມເບິ່ງລົມຫາຍໃຈ. ມື້ນີ້ກໍຖືວ່າເປັນບຸນເປັນກຸສົນອີກມື້ໜຶ່ງເນາະ ທີ່ເຮົາໄດ້ມາຈຳສິນພາວະນາ. ສະຖານທີ່ວັດປ່າບຸນນະລິນນີ້ເປີດກວ້າງ ໂຍມພໍ່ໂຍມແມ່ໂຍມພີ່ ຈະເປັນສາຍປະຕິບັດມາສາຍໃດ ຮັບໄດ້ໝົດ. ຈະເປັນສາຍຍຸບໜໍພອງໜໍ ສາຍພຸດໂທ ສາຍສຳມາອະລະຫັງ ສາຍພຸດທະວະຈະນະ ຮັບໄດ້ໝົດ. ເພາະວ່າຫຍັງ? ເພາະວ່າຂຶ້ນຊື່ວ່າວັດ ວັດນີ້ເປັນຂອງສ່ວນລວມ. ຂຶ້ນຊື່ວ່າວັດແລ້ວນີ້ເປັນຂອງສາທາລະນະ. ທຸກຄົນເປັນເຈົ້າຂອງເນາະ. ທຸກຄົນໄດ້ເປັນເຈົ້າຂອງ ຂຶ້ນຊື່ວ່າວັດ ຈະບໍ່ມີຜູ້ໃດຜູ້ໜຶ່ງ. ພະສົງອົງເນນເຈົ້າອາວາດເປັນພຽງແຄ່ຜູ້ຮັກສານະ. ວັດກໍຄືເປັນສູນລວມຈິດໃຈຂອງພຸດທະສາສະນິກະຊົນ ຜູ້ມາກາບມາໄຫວ້ ມາທຳບອກທຳບຸນ ຜູ້ມາສ້າງນຳກະທຳບຸນ. ຢ່າງທີ່ພະອາຈານໄດ້ເວົ້າເມື່ອກີ້ນີ້ນະ ວ່າປູກະໂລນີ້ນະ ເຮົານັ່ງຢູ່ນີ້ນະ ເຮົາໄດ້ນັ່ງງາມໆ ກໍຍ້ອນຫຍັງ? ຍ້ອນຜູ້ມີຈິດສັດທາ. ເຮົາໄດ້ນັ່ງກະໂລງາມໆ ນັ່ງບ່ອນສະຖານທີ່ງາມໆ ກໍຍ້ອນອອກຕົນຍາດໂຍມໄດ້ບໍລິຈາກ. ຂະໜາດສາຍບຸນຕ່າງປະເທດກໍຍັງໄດ້ບໍລິຈາກ ຈະເປັນປະເທດໄທ ຫຼືວ່າຕ່າງປະເທດ ຫຼືວ່າຜູ້ມີຈິດສັດທາ. ຢ່າງປູກະໂລນີ້ກໍຂອງຄະນະສາຍບຸນແມ່ເມດຕາຈາກນໍຣເວເນາະ ກໍ 200 ກວ່າກ່ອງ. ແລ້ວກໍຄະນະສາຍບຸນແມ່ໆ ກໍບໍລິຈາກຊື້ກະໂລກະເບື້ອງນີ້ ໄດ້ເປັນບຸນເປັນກຸສົນ ໄດ້ເປັນບຸນເປັນບາລະມີ. ເຮົາໄດ້ນັ່ງຢູ່ນີ້ ເຈົ້າພາບເຈົ້າສັດທາເພິ່ນໄດ້ບຸນນຳເຮົາໄດ໋. ເຮົາໄດ້ສວດມົນພາວະນານີ້ ເຈົ້າພາບເຈົ້າສັດທາ ຫຼືວ່າຜູ້ທີ່ຮ່ວມສ້າງນຳເຮົານີ້ ໄດ້ບຸນນຳເຮົາ. ແຕ່ເຮົານີ້ໄດ້ບຸນກວ່າເຂົາ. ເຮົານີ້ໄດ້ບຸນກວ່າເຂົາເຈົ້າ ຍ້ອນຫຍັງ? ຍ້ອນເຮົາໄດ້ມາປະຕິບັດບູຊາ. ຢ່າງພະພຸດທະເຈົ້າເພິ່ນຍັງບອກວ່າ ບຸນທີ່ແຮງທີ່ສຸດ ບຸນທີ່ອານິສົງຫຼາຍທີ່ສຸດ ກໍຄືປະຕິບັດບູຊານະ. ເບື້ອງຕົ້ນເຮົາໄດ້ໃຫ້ທານແລ້ວ ຄືຫຍັງ? ນີ້ຄະນະເຮົາຖວາຍປັດໄຈ 1,800,000 ເມື່ອກີ້ນີ້ເນາະ 1 ລ້ານ 8 ໄດ້ຖວາຍລະ 1 ລ້ານ 8 ລະເປັນບຸນເປັນກຸສົນ ເປັນບຸນເປັນບາລະມີລະ. ເຂົາເອີ້ນວ່າຫຍັງ? ໃຫ້ທານນະ. ຖວາຍປັດຈຸປັດໄຈ ອຳນວຍຄວາມສະດວກໃຫ້ພະເຈົ້າພະສົງ ເປັນຄ່ານ້ຳຄ່າໄຟ ຄ່າອາຫານການກິນ ຄ່າຢູ່ຄ່າກິນ ໄດ້ໃຫ້ທານໄປແລ້ວເມື່ອກີ້ນີ້. ບາງຄົນກໍຍົກໃສ່ເກົ້າເຕົ້າໃສ່ຫົວ ອະທິຖານ ສາທຸເດີ ປັດຈຸປັດໄຈທີ່ຂ້ານ້ອຍໄດ້ຫາມາໂດຍຈິດສັດທາ ໂດຍເຫື່ອໂດຍແຮງ ຍົກໃສ່ເກົ້າເຕົ້າໃສ່ຫົວ ໃຫ້ເປັນບຸນເປັນກຸສົນ ເຮັດບຸນເຮັດທານ ເຮັດບຸນເຮັດບາລະມີ ຂ້ານ້ອຍໄດ້ດ້ວຍຈິດສັດທານີ້ ຍົກອະທິຖານແລ້ວ ກໍຂໍຜົນບຸນຜົນກຸສົນນີ້ສົ່ງໃຫ້ຂ້ານ້ອຍມີໂຊກມີລາບ ສຸຂະພາບແຂງແຮງ ໂຊກດີ ເປັນເສດຖີລ່ຳລວຍ. ບາງຄົນອະທິຖານເກີນຈົນໃຫ້ໄດ້ໄປນິບພານ. ຄືຍາພໍ່ໜຶ່ງເລົ່າ ຖວາຍປັດໄຈ 1000 ກີບ ອະທິຖານເກືອບຊົ່ວໂມງ. ຍາພໍ່ກໍເລີຍ ແມ່ອອກເອີຍ ກິນເຂົ້າເພນລະເດີ. ນີ້ ເມື່ອກີ້ນີ້ເຮົາຖວາຍທານເສັດຮຽບຮ້ອຍ ເຮົາໄດ້ສະມາທານສິນ ໄດ້ສະມາທານສິນ. ບາງຄົນກໍຮັກສາສິນຫ້າ ບາງຄົນກໍຮັກສາສິນແປດ. ຄືແມ່ອອກເມື່ອກີ້ນີ້ ຄະນະເຮົາທີ່ຈະຈຳວັດນອນວັດກໍຮັກສາສິນແປດ ຮັບສິນ ຢູ່ໃນສິນໃນທຳ. ພໍຮັບສິນເສັດຮຽບຮ້ອຍ ເຮົາໄດ້ພາວະນາ ສວດມົນພາວະນາ ສັນເສີນພະພຸດ ພະທຳ ພະສົງ ສັນເສີນພະພຸດທະເຈົ້າ. ພຸດທັງ ທຳມັງ ສັງຄັງ ສະລະນັງ ຄັດສາມິ. ພະພຸດທະເຈົ້າ ພະທຳ ພະສົງ ເປັນທີ່ປຶ້ງ ເປັນສະລະນະອັນສູງສຸດຂອງຂ້າພະເຈົ້າ. ສະແດງວ່າເຮົາໄດ້ເຮັດຄົບນີ້ ທານ ສິນ ພາວະນາ. ພໍ່ອອກແມ່ອອກໄດ້ເຮັດຄົບລະເດີ. ພໍເຮັດຄົບແລ້ວກໍເປັນບຸນເປັນກຸສົນ ເປັນບຸນເປັນບາລະມີເຮົາ ເຮົາໄດ້ເຮັດໄດ້ທຳ. ພະພຸດທະເຈົ້າເພິ່ນຍັງບອກວ່າ ກຳມຸນາ ວັດຕະຕິ ໂລໂກ ສັດໂລກຍ່ອມເປັນໄປຕາມກຳ. ເຮົາເຮັດດີກໍໄດ້ດີ ເຮັດຊົ່ວກໍໄດ້ຊົ່ວ. ມັນຈະດີຈະຊົ່ວຢູ່ທີ່ຕົວເຮົາທຳ ຈະສູງຈະຕ່ຳຢູ່ທີ່ເຮົາທຳຕົວ. ເຮົາຮູ້ໝົດອັນໃດດີ ອັນໃດຊົ່ວ ອັນໃດສູງ ອັນໃດຕ່ຳ. ເຮົາເຮັດເອົາ ເຮົາທຳເອົາ ເຮົາປະຕິບັດເອົາ ກໍໄດ້ເກີດຢູ່ກັບເຮົານີ້. ພໍ່ອອກແມ່ອອກຫຼາຍຄູ່ຫຼາຍຄົນເນາະ ມາສວດມົນຖືສິນປະຕິບັດທຳກັບພະອາຈານ. ແລກໆບໍ່ເຂົ້າໃຈ ເອະ ອາຈານລິນສວດບົດຫຍັງ? ສວດບົດຫຍັງ? ສຳປະຈິດສາມິ ນາສັງສິໂມ ພົມມາຈະມະຫາເທວາ ຂັງແທ້ບໍ່? ສັກສິດແທ້ບໍ່? ວ່າຊັ້ນ. ບາງຄົນ ຄືພະອາຈານເວົ້າແລ້ວວ່າ ຂັງບໍ່ຂັງກະຢູ່ທີ່ຕົວເຮົາ. ເຮົາປະຕິບັດເຮົາກໍໄດ້ ເຮົາພາວະນາເຮົາກໍໄດ້ ມັນຢູ່ທີ່ຕົວເຮົາທຳ. ເຫັນບໍ່? ພະອາຈານບອກ ອະທິຖານຄາຖາເງິນລ້ານເດີ ວ່າຊັ້ນ. ຜູ້ໃດທີ່ຫາເງິນຕິດໆຂັດໆ ຊັກໜ້າບໍ່ເຖິງຫຼັງ ຜູ້ໃດບໍ່ມີໂຊກບໍ່ມີລາບນະ ໃຫ້ອະທິຖານ ໃນເມື່ອຈິດເຮົາຮອດ ໃນເມື່ອຈິດເຮົາເຖິງ. ເຫັນບໍ່? ພໍ່ອອກແມ່ອອກບໍລິຈາກເມື່ອກີ້ນີ້ນະ ອະທິຖານແມ້ ຄືພະອາຈານບອກ ອະທິຖານເອົາເດີ ບຸນກຸສົນ ບຸນບາລະມີໃຜມັນເດີ. ຖ້າເຮົາໄປເຮັດວຽກເຮັດງານ ເງິນ 1,800,000 ນີ້ກໍ ໂອ້ ຫຼາຍມື້ຢູ່ໃດ໋ ຈັ່ງໃດເນາະ. ຄິດເບິ່ງແມ້ ມື້ໜຶ່ງສາມສີ່ແສນ ຕອນເຈົ້າໄດ້ຈັ່ງໃດ. ພະອາຈານວ່າໃຫ້ອະທິຖານເອົາ. ຄືພະອາຈານບອກ ບາງຄົນນີ້ຢາກບໍລິຈາກຫຼາຍເປັນ 10 ລ້ານ 20 ລ້ານຢູ່ ຈະໄດ້ຈົກໃນບັນຊີ ຈົກໃນຖົງກໍແປດແຕ່ແຊບ. ບາງຄົນຊ້ຳບໍ່ນຳ ເປັນໜີ້ຊ້ຳ. ພະອາຈານກໍເລີຍມາສວດມົນ ມາພາວະນາ ໃຫ້ຕັ້ງຈິດຕັ້ງໃຈອະທິຖານດີໆ. ຄືພະອາຈານໄດ້ສ້າງນີ້ແຫຼະ ໂຍມພໍ່ໂຍມແມ່ໂຍມພີ່. ພະອາຈານສ້າງສາລານີ້ ເງິນບໍ່ມີຈັກກີບ. ຍັງຖາມອາຈານບົວໄລ ອາຈານບົວໄລ ກະຊິມີເງິນເຮັດຢູ່ບໍ່ເຮີ້ຍ? ຖາມກັນໄປຖາມກັນມາວ່າ ໂອ້ ດຽວຊິອະທິຖານ. ພໍອະທິຖານຈຸດທູບເສັດຮຽບຮ້ອຍປຶບ ພໍ່ອອກກໍເປັນເຈົ້າພາບເຈົ້າສັດທາເສົານະ ຍອດຊອກຟົງຊອກຟ້າ ກະເບື້ອງດິນຄອກດິນຄໍ ຮ່ວມຜູ້ເລັກຜູ້ນ້ອຍ ຜູ້ຮ້ອຍຜູ້ພັນ ຜູ້ສິບຜູ້ຫ້າ ໂອ້ຍ ເຫັນແລ້ວກໍພູມອົກພູມໃຈ. ພໍ່ອອກແມ່ອອກ ຜູ້ຢູ່ໃກ້ຢູ່ໄກ ຢູ່ໄທຢູ່ລາວ ຢູ່ຕ່າງປະທົ່ງປະເທດ ຜູ້ມີຈິດສັດທາ ໄດ້ໂອນຈະຈຸປັດໄຈມາກິນມາທານ ຍົກໃສ່ເກົ້າເທົ້າໃສ່ຫົວ ອະທິຖານຂໍໃຫ້ເປັນທານແກ້ວທານທິບນະ. ໄດ້ມາພະອາຈານກໍເກັບໄວ້ ປ່ຽນເປັນອິດເປັນປູນ ເປັນຫີນເປັນຊາຍ ເປັນດິນຈີ່ຊີມັງ ຍົກໃສ່ເກົ້າເທົ້າໃສ່ຫົວວ່າ ເອົາເດີ ຈະຈຸປັດໄຈທີ່ໂຍມພໍ່ໂຍມແມ່ໂຍມພີ່ ຜູ້ມີຈິດສັດທາໄດ້ຖວາຍມານີ້ ຂ້າພະເຈົ້າປ່ຽນເປັນອິດເປັນປູນ ເປັນຫີນເປັນຊາຍ ເປັນດິນຈີ່ຊີມັງ ຂໍໃຫ້ເປັນບຸນເປັນກຸສົນ ບຸນນຳເຂົ້າສູ່ເຂົາເຈົ້າເດີ. ແນ່ ພໍ່ອອກແມ່ອອກບາງຄົນເຫັນກໍສາທຸ ພູມອົກພູມໃຈ. ຢ່າງບາງຄົນນີ້ເຫັນຖ້ຳນ້ຳຕົກທີ່ພະອາຈານກຳລັງເຮັດກຳລັງທຳ ພະອາຈານວ່າ ໂອ້ຍ ເຮັດຖ້ຳນ້ຳຕົກນີ້ງົບປະມານມະຫາສານ. ຄິດຊະວ່າບໍ່ມີໃຜກ້າເຮັດ ພໍ່ອອກແມ່ອອກ. ບໍ່ມີໃຜກ້າເຮັດ ບໍ່ມີໃຜກ້າທຳ. ພະອາຈານຕັ້ງໃຈເຮັດ 60 ແມັດ ຄູນ 10 ໃຊ້ງົບປະມານເກືອບ 10 ກວ່າລ້ານ. ເຮັດໄປທີລະເລັກທີລະນ້ອຍ ເອົາປູນມາຖົມ. ເບິ່ງ ເຈົ້າຄິດເບິ່ງແມ້ ປູນກໍບໍ່ແມ່ນປູນທຳມະດາ ປູນເປົາລະ 120,000 ປູນລະ 120,000 ພໍ່ອອກແມ່ອອກ ຕໍ່ເປົານະ. ຖ້າເປົາລະ 70,000 ພັດມັນບໍ່ແກ່ນ ມັນບໍ່ແມ່ນປູນກາວ. ຕັນໜຶ່ງເທົ່າໃດເຈົ້າວ່າ? ພະອາຈານມາຖົມ ຖົມ ຖົມໃສ່ ບາງຄັ້ງບາງຄາວ ໂອ້ ໝົດເງິນລະ. ບາງຄັ້ງບາງຄາວຄິດໃນໃຈ ປ້າ ຊິສວດບົດໃດເນາະ ຊິໄດ້ເງິນມາຈ່າຍຄ່າວັດຖຸອຸປະກອນ ຈ່າຍຄ່າສົ່ງຄ່າສາ. ແຕ່ບຸນແມ່ອອກເອີຍ ດຽວຜູ້ນັ້ນພັດມາ ຜູ້ນີ້ພັດມາ ໂອ້ຍ ເປັນຈັ່ງບຸນ ເປັນຈັ່ງບຸນ ເປັນຈັ່ງບາລະມີ ໄດ້ສ້າງ ໄດ້ສາ ໄດ້ພັດທະນາ. ຢ່າງພະອາຈານ ນີ້ໆ ຊິສ້າງພະເຈົ້າແສງຄຳນີ້ ແມ່ວັນແສງມາເປັນເຈົ້າພາບຫຼັກໃຫ້ ກໍເລີຍບອກວ່າ ແມ່ວັນແສງເອີຍ ເປັນເຈົ້າພາບຫຼັກໃຫ້ພະອາຈານເນາະ ເປັນເຈົ້າພາບຫຼັກໃຫ້ພະອາຈານໄດ້ສ້າງ. ແມ່ວັນແສງວ່າ ເອີ ແມ່ ດຽວຊິແມ່ເປັນເຈົ້າພາບຫຼັກໃຫ້ ບໍ່ຕ້ວງບໍ່ທັນກໍຊິໄດ້ຮ່ວມນຳກັນຫັ້ນລະ ຫານຳກັນນະ. ພະອາຈານກໍເລີຍວ່າ ເອົາຈັ່ງຊີ້ ເພື່ອໃຫ້ໄດ້ແລ້ວໄວ ໃຫ້ເສັດໄວ ກໍຊິໄດ້ຮ່ວມນຳກັນຜູ້ເລັກຜູ້ນ້ອຍເນາະ ໂຍມແມ່ເນາະ. ກໍບອກວ່າ ເອີ ຮ່ວມນຳກັນຜູ້ເລັກຜູ້ນ້ອຍ. ພະອາຈານກໍເອົາຈັ່ງຊີ້ ດຽວມື້ອື່ນພະອາຈານຊິບອກເປັນເຈົ້າພາບເສົາ. ມື້ອື່ນນີ້ມື້ວັນພະໄດ໋ ມື້ອື່ນນະ ເຈົ້າພາບເສົາ ເສົາລະ 50,000 ບາດເນາະ ເສົາລະ 50,000 ບາດ ຕົ້ນໜຶ່ງນະ 50,000 ບາດ. ສາທຸ ມື້ນີ້ຂໍໃຫ້ມີເຈົ້າພາບເຈົ້າສັດທາ ຂໍໃຫ້ມີອອກຕົນຍາດໂຍມຜູ້ມີຈິດສັດທາໄດ້ຮັບເປັນຈັກຕົ້ນກໍຍັງດີ ເພາະວ່າຕອນນີ້ອະທິຖານໄວ້ແລ້ວ ວ່າອະທິຖານວ່າຂໍໃຫ້ມີເຈົ້າພາບເຈົ້າສັດທາ ຜູ້ເລັກຜູ້ນ້ອຍ ຫຼືວ່າເຈົ້າພາບຕົ້ນໜຶ່ງກໍຍັງດີມື້ນີ້. ເພາະວ່າພະອາຈານຕັ້ງຈິດອະທິຖານ ຖ້າໄດ້ຕັ້ງຈິດອະທິຖານ ສ່ວນຫຼາຍຈະບໍ່ພາດ. ຍາດຕິຕາມຍາດໂຍມໃນເຟສບຸກເນາະ ຜູ້ໃດຢາກຮັບເປັນເຈົ້າພາບກໍຄອມເມັນເຂົ້າມາເດີ ກົດ 1 ເຂົ້າມາກໍໄດ້ ກົດ 1 ວ່າຂ້ານ້ອຍຈອງເສົາໜຶ່ງແລ້ວ. ຈອງຢ່າຈອງລ້າໃດ໋ ບໍ່ແມ່ນວ່າຈອງຊື່ໆ ແລ້ວປັດໄຈບໍ່ຖວາຍ ພະລິນກໍບໍ່ມີເງິນຈ່າຍນາຍຊ່າງ. ຜູ້ໃດຢາກຮັບເປັນເຈົ້າພາບ ຢາກຮັບເປັນເຈົ້າສັດທາເນາະ ກັບທາງເຟສບຸກກໍສາມາດກົດ 1 ເຂົ້າມາເດີ ພ້ອມກັບຂຽນຄຳວ່າຈອງໜຶ່ງເສົາ ເສົາພະເຈົ້າໃຫຍ່ແສງຄຳ. ພະເຈົ້າໃຫຍ່ແສງຄຳຊິວາງສິລາເລີກມື້ວັນທີ 27 ນີ້ ຊິວາງສິລາເລີກວັນທີ 27 ນີ້. ໂຍມພໍ່ໂຍມແມ່ໂຍມພີ່ ຄະນະສາຍບຸນສາຍຍາຕິທຳ ຝັ່ງໄທຝັ່ງລາວຕ່າງປະເທດ ຜູ້ມີຈິດສັດທາ ຖ້າຢາກຮັບເປັນເຈົ້າພາບເຈົ້າສັດທາ ກໍສາມາດຮັບເປັນເຈົ້າພາບເຈົ້າສັດທາໄດ້ເນາະ. ບອກວ່າ ໂອ້ ຂ້ານ້ອຍນີ້ພ້ອມລູກພ້ອມຄົວ ພ້ອມລູກພ້ອມຜົວ ພ້ອມຄອບພ້ອມຄົວ ລູກຫຼານ ຂໍຮັບເປັນເຈົ້າພາບເຈົ້າສັດທາຊ່ອຍຕົ້ນໜຶ່ງ ໄດ້ສ້າງນຳກະທຳບຸນ ສ້າງບຸນຕໍ່ກໍ່ບຸນເຕີມ ສ້າງບຸນສ້າງບາລະມີໃຫ້ກັບເຈົ້າຂອງ. ເຫັນບໍ່ ບາງຄູ່ບາງຄົນກໍມາຮັບເປັນເຈົ້າພາບເຈົ້າສັດທາແລ້ວ ອະທິຖານການເງິນການງານ ກະມັ່ງກະມີ ກະລ່ຳກະລວຍ. ຍ້ອນວ່າໄດ້ເປັນເຈົ້າພາບ ຍ້ອນວ່າໄດ້ເປັນເຈົ້າສັດທາ ເສົາຫຼັກຂອງຄອບຄົວເນ. ບາງຄົນກໍເປັນເສົາຫຼັກຂອງຄອບຄົວ ທຳມາຫາກິນ, ບາງຄົນກໍຫາເງິນຕິດໆຂັດໆ ຊັກໜ້າບໍ່ເຖິງຫຼັງ. ໂອ້ຍ ເປັນນຳບຸນ ເປັນນຳກຸສົນ ເປັນນຳບຸນ ເປັນນຳບາລະມີບໍ່ ຄືບໍ່ຫາກິນ ຄືບໍ່ຂຶ້ນບໍ່ເກີນ ຍ້ອນວ່າບຸນເຮົາ. ທີນີ້ພະອາຈານກໍເລີຍວ່າ ໂອ້ ຕັ້ງໃຈສ້າງນີ້ ໃຊ້ເວລາປະມານ ຕາມນາຍຊ່າງເພິ່ນບອກປະມານ 4 ເດືອນ 4 5 6 ເດືອນນີ້ແຫຼະ 4 5 6 ເດືອນໃຫ້ສຳເລັດໃຫ້ແລ້ວ. ຍ້ອນວ່າເຮົາຍັງມີຫຼາຍອັນພັນຢ່າງທີ່ຈະເຮັດທີ່ຈະທຳ, ມີຫຼາຍອັນຫຼາຍຢ່າງທີ່ຈະສ້າງຈະສາພັດທະນາໃຫ້ອອກຕົນຍາດໂຍມໄດ້ເປັນເຈົ້າພາບເຈົ້າສັດທານຳກັນ, ໄດ້ສ້າງນຳກັນ, ໄດ້ສານຳກັນ. ບາງຄູ່ບາງຄົນກໍ ໂອ້ ລວບລວມປັດຈຸປັດໄຈມາກິນມາທານ. ສ້າງພະສ້າງເຈົ້ານີ້ອານິສົງຫຼາຍ ພໍ່ອອກແມ່ອອກ ອານິສົງເກີດ ບຸນເກີດ ບາລະມີເກີດ. ພະອາຈານກ່ອນຊິມີຜູ້ຕິດຕາມເຟສບຸກ ຫຼືວ່າໃນຕິກຕັອກຫຼາຍໆລ້ານຄົນນີ້ກະຍ້ອນພະອາຈານສ້າງບຸນສ້າງບາລະມີນີ້ລະ. ມີຜູ້ຕິດຕາມໃນເຟສບຸກ ມີຜູ້ຕິດຕາມໃນເຟສບຸກ ໃນຢູທູບ ໃນຕິກຕັອກ ລວມໆຕອນນີ້ເກືອບ 4 ລ້ານ. ຖ້າພາສາບ້ານເຮົາແມ່ນເອີ້ນວ່າເນັດໄອດອລ ແຕ່ພະອາຈານວ່າບໍ່ເອົາເລື່ອງເນັດໄອດອລ ເປັນພະທຳມະດານີ້ແຫຼະ. ພໍ່ອອກແມ່ອອກເຂົ້າເຖິງ ພໍ່ອອກແມ່ອອກເຂົ້າເຖິງ ພໍ່ອອກແມ່ອອກໄດ້ເພິ່ງພາອາໄສ ໄດ້ພາອອກຕົນຍາດໂຍມໄຫວ້ພະສວດມົນຖືສິນປະຕິບັດທຳ. ໃນສະໄໝກ່ອນພະອາຈານເຄີຍສ້າງພະເຈົ້າຫຼວງພໍ່ມະຫາລວຍ ແຕ່ກ່ອນນັ້ນອາຈານບົວໄລຍັງເປັນສາມະເນນເນາະ ກໍໄດ້ສ້າງ ສອງອ້າຍນ້ອງໄດ້ພາກັນສ້າງ ກໍມີຄະນະສາຍບຸນຈາກປະເທດໄທ ຫຼັກໆກໍສາຍບຸນຈາກປະເທດໄທ ແລ້ວກໍໂຍມແມ່ເມດຕາເປັນໂຍມອຸປະຖາກທີ່ສະໜັບສະໜູນ ແລ້ວກໍໂຍມແມ່ໆພີ່ໆ ໂຍມພີ່ໜູດຳ ໂຍມພີ່ອ້ອມ ຫຼືວ່າຄະນະສາຍບຸນສາຍຍາຕິທຳ ໂຍມແມ່ສົມພອກສົມພອນ ແມ່ປະນອກປະນອມ ແຕ່ກ່ອນນູ້ນເນາະ ໂຍມແມ່ສຸພິດ ແລ້ວກໍຄະນະສາຍບຸນສາຍຍາຕິທຳ ໂຍມແມ່ອາລອກອາລີ ຄະນະສາຍບຸນ ຮ່ວມກັນສ້າງ 3 ເດືອນສຳເລັດ ພໍ່ອອກແມ່ອອກ ເຂົາຍັງງຶດວ່າ ອາຈານລິນເຮັດໄດ້ຈັ່ງໃດ ວ່າຊັ້ນ. ພໍສ້າງພະເສັດຮຽບຮ້ອຍປຶບ ເຮັດທາງເທຄອນກຣີດອີກ ສຳເລັດ. ຍັງບອກວ່າອັດສະຈັນບຸນ ອັດສະຈັນບາລະມີ ພໍ່ອອກແມ່ອອກເອີຍ ເຮັດບຸນເຮັດບາລະມີ ສ້າງນ້ຳກະທຳບຸນນະ ມັນເກີດ ເຮັດແລ້ວສຳເລັດ. ພໍເຮັດສຳເລັດແລ້ວ ຊາວບ້ານ ພໍ່ອອກແມ່ອອກ ຍາດໂຍມ ໄດ້ໄປໄດ້ມາ ໄດ້ໄປກາບໄປໄຫວ້ ໄດ້ທ່ຽວຖະໜົນຫົນທາງສະດວກສະບາຍ ເຫັນແລ້ວກໍ ໂອ້ ໜ້າພູມອົກພູມໃຈ ພູມອົກພູມໃຈທີ່ໄດ້ເຮັດໄດ້ທຳ ສ້າງສາພັດທະນາ ເປັນບ່ອນກາບບ່ອນໄຫວ້ ບ່ອນໄປບ່ອນມາ ໃຫ້ຍາດໂຍມຍາຕິທຳໄດ້ເພິ່ງພາອາໄສ ກໍຄືຈັ່ງຊີ້ລະ ຄືພະອາຈານໄດ້ເຮັດໄດ້ທຳຢູ່ນີ້ລະ. ພະອາຈານຍັງບອກວ່າ ມີເຈົ້າພາບເຈົ້າສັດທາເຂົາເຈົ້າມີຈິດສັດທາຖວາຍທີ່ຖວາຍທາງໃຫ້ແລ້ວ ກໍຄືຂອງໂຍມພໍ່ສົມບູນ ໂຍມແມ່ຂັນກາບ ເພິ່ນເປັນຕົ້ນໃຫ້ແລ້ວ ສ່ວນທີ່ເຫຼືອເຮົາກໍມາຕໍ່ຍອດເອົາ. ເຮົາມາຕໍ່ຍອດຈັ່ງໃດ? ເຮົາໄດ້ຂະຫຍາຍທີລະເລັກທີລະນ້ອຍ ເກັບປັດຈຸປັດໄຈທີ່ອອກຕົນຍາດໂຍມຜູ້ມີຈິດສັດທາຖວາຍມາ ເຮົາກໍຂໍຊື້ນຳເພິ່ນ ຂະຫຍາຍອອກທີລະເລັກທີລະນ້ອຍ. ເພື່ອຫຍັງ? ເພື່ອເປັນທໍລະນີສົງ ເພື່ອເປັນບຸນ ເພື່ອເປັນບາລະມີໃຫ້ກັບເຈົ້າຂອງ. ພໍ່ອອກແມ່ອອກມາສວດມົນ ມາຖືສິນປະຕິບັດທຳ ເຈົ້າພາບເຈົ້າສັດທາເພິ່ນກໍຍົກມືສາທຸນຳນີ້. ຢ່າງມື້ນີ້ແຫຼະ ຄະນະເຮົາໄດ້ມານີ້ນະ ຄະນະເຮົາໄດ້ມາ ໄດ້ມາສວດມົນພາວະນານີ້ ມາແລກໆເນາະ ບາງຄົນຍັງບໍ່ເຂົ້າຈິດບໍ່ເຂົ້າໃຈວ່າ ເອ ຊິເຮັດຈັ່ງໃດ ຊິຢູ່ຈັ່ງໃດ ຊິກິນຈັ່ງໃດ ຊິໄປຊິມາຈັ່ງໃດ. ພະອາຈານເຊື່ອວ່າຜູ້ທີ່ມາຄັ້ງແລກໆນີ້ ອາດຈະຍັງບໍ່ທັນຄຸ້ນ ຍັງບໍ່ທັນເຄີຍ ຍັງບໍ່ທັນຄຸ້ນ ບໍ່ທັນເຄີຍ ຍັງບໍ່ທັນຕິດໃຈ. ດຽວຊິ ໂອ້ຍ ຕອນໃດກໍຢາກໄປວັດອາຈານລິນ ຕອນໃດກໍຢາກໄປວັດອາຈານລິນ. ມີໄດ໋ບາງຄົນນີ້ ເຫັນບໍ່ ແມ່ຕູ້ໜຶ່ງຫັ້ນມາ ພະອາຈານກໍເລີຍຖາມວ່າ ແມ່ອອກ ແມ່ອອກ ເປັນຫຍັງເຈົ້າຄືມາວັດພະອາຈານຄູ່ມື້ຄູ່ມື້ ວ່າຊັ້ນ. ແມ່ອອກກໍເລີຍວ່າ ບໍ່ມາຈັ່ງໃດອາຈານ ຂ້ານ້ອຍຢາກຂາຍດິນ ວ່າຊັ້ນ. ໂອ້ ຢາກຂາຍດິນ ວ່າຊັ້ນນະ ຢາກຂາຍຫັ້ນແຫຼະ ຢາກຂາຍແຕ່ໃດ? ໂອ້ ຂາຍບໍ່ໜ້ອຍບໍ່ຫຼາຍດອກ ປະມານ 2 ລ້ານກວ່າໂດລາ. ພະອາຈານກໍເລີຍ ປາດໂທ້ ຂະໜາດບໍ່ຫຼາຍແລ້ວນີ້ ແລ້ວກໍທ່ຽວມາ ມື້ມາມື້ບໍ່ ມື້ມາມື້ບໍ່ ພໍໄດ້ຂາຍປຶບ ບໍ່ເຫັນຮອດໜ້າແມ່ອອກເອີຍ ປານນີ້. ພະອາຈານກໍເລີຍຖາມວ່າ ເປັນຈັ່ງໃດແມ່ອອກ? ເຮີ້ຍ ໄປເອົາທູບມັນອອກເນາະ ມັນແສບຄວັນ. ພະອາຈານກໍເລີຍຖາມວ່າ ເປັນຈັ່ງໃດແມ່ອອກ ຄືບໍ່ເຫັນມາໄດ້ແລ້ວຊ່ວງນີ້? ໂອ້ຍ ອາຈານເອີຍ ຂ້ານ້ອຍໄດ້ຂາຍທີ່ແລ້ວ ວ່າຊັ້ນ. ຂ້ານ້ອຍໄດ້ຂາຍທີ່ແລ້ວ ຂ້ານ້ອຍກໍເລີຍບໍ່ໄດ້ໄປແລ້ວວັດອາຈານ. ໂອ້ ພະອາຈານກໍເລີຍ ອ້າວ ໄດ້ຂາຍທີ່ແລ້ວ ບໍ່ມາຢ້ຽມບໍ່ມາຢາມກັນເລີຍເນາະ. ໄດ້ມາຖວາຍປັດຈຸປັດໄຈຮ່ວມສ້າງແລ້ວ ຂະນ້ອຍພີ້ລະໃດ໋ ບໍ່ໄດ້ຢູ່ລະໃດ໋ ອາຈານເອີຍ ຂາຍທີ່ຂາຍທາງ ແລ້ວກໍຫອບຄອບຄົວມາຢູ່ພີ້ລະໃດ໋ ຢູ່ສະວີເດັນພີ້ລະໃດ໋. ພະອາຈານກໍ ສົມພໍນັ້ນແຫຼະ ເຈົ້າຈະບໍ່ໄດ້ມາວັດ ພະອາຈານ. ອັນນີ້ລະ ພໍ່ອອກແມ່ອອກເອີຍ ຜູ້ທີ່ມາແລ້ວຕັ້ງຈິດອະທິຖານ ສວດມົນພາວະນາ ກໍບາງຄົນເນາະ ມາສວດນຳພະອາຈານ ແລ້ວກໍປະສົບຜົນສຳເລັດ ປະສົບຜົນສຳເລັດໃນຊີວິດ ການເງິນການງານກໍດີອົກດີໃຈ. ເພາະສະນັ້ນແລ້ວ ຢ່າງມື້ນີ້ຄືພໍ່ອອກແມ່ອອກຜູ້ມາໃໝ່ ວັດພະອາຈານນີ້ເປີດກວ້າງ ຫຼັກໆກໍຄືແບບໃສ່ມາຢູ່ແບບອ້າຍແບບນ້ອງ ສາມັກຄີກັນ ເນັ້ນເຖິງຄວາມສະອາດ ຄວາມເປັນລະບຽບຮຽບຮ້ອຍ ຄວາມເປັນລະບຽບຮຽບຮ້ອຍຂອງວັດຂອງວາເນາະ. ອັນໃດກໍຝາກພໍ່ອອກແມ່ອອກມາຮ່ວມສ້າງຮ່ວມສານຳກັນເດີ. ເຮົາໄດ້ມາເຮັດ ເຮົາໄດ້ມາທຳ ພະອາຈານກະເປັນສະພານບຸນໃຫ້. ໝູ່ເອົາໄປວາງພຸ້ນແຮ່ງຄັກເລີຍ ມອດ ມອດເລີຍ. ພະອາຈານກໍເປັນສະພານບຸນໃຫ້ ໄດ້ເຮັດໄດ້ທຳ ໄດ້ສ້າງໄດ້ສາ ໄດ້ພັດທະນາວັດວາເອົາໄວ້ເປັນບ່ອນກາບບ່ອນໄຫວ້ ບ່ອນສັກກາລະບູຊາ. ປິດເລີຍ ດັບເລີຍ ເພາະວ່າທູບກັບພະອາຈານນີ້ບໍ່ຢາກຖືກກັນປານໃດ ເພາະວ່າຖ້າໄດ້ກິ່ນຄວັນທູບແລ້ວຫາຍໃຈຍາກ. ໄດ້ສ້າງນຳກັນເດີ ພໍ່ອອກແມ່ອອກເດີ. ຫຼັກໆກໍຢາກໃຫ້ສ້າງພະ ສ້າງຖ້ຳນ້ຳຕົກ ສ້າງສາລາ ໄດ້ສ້າງໄວ້ໃຫ້ລູກໃຫ້ຫຼານ ຄົນລຸ້ນລູກລຸ້ນຫຼານຕໍ່ໄປເນາະ. ເພາະສະນັ້ນແລ້ວ ພໍ່ອອກແມ່ອອກ ອະນຸໂມທະນາບຸນນຳເດີ. ແລ້ວກໍພິເສດເນາະ ມີໂຍມເຂົາແຈ້ງມາບອກວ່າ ຕອນນີ້ໂຍມແມ່ແມວ ສາຍບຸນແມ່ແມວ ຢູ່ USA ຮັບເປັນເຈົ້າພາບໜຶ່ງເສົາ ສາທຸນຳກັນ ສາທຸ. ໂຍມແມ່ແກ້ວດວງໃຈ ຮັບເປັນເຈົ້າພາບໜຶ່ງຕົ້ນ ສາທຸ. ແລ້ວກໍຄະນະຂອງແມ່ເມດຕາຈາກນໍເວ ປະວາລະນາໄວ້ໜຶ່ງຕົ້ນ ສາທຸ. ໂອ້ ໄດ້ສາມຕົ້ນມື້ນີ້ນະ ພະພຸດ ພະທຳ ພະສົງ ຕົ້ນລະ 50,000 ກໍສະແດງວ່າເມື່ອກີ້ນີ້ຂະໜາດສວດຄາຖາເງິນລ້ານໜ້ອຍດຽວໜຶ່ງໄດ໋ນີ້ ຍັງໄດ້ເງິນ 150,000 ນີ້. ຖ້າສວດ 108 ຊິບໍ່ມີ ບໍ່ມັ່ງ ບໍ່ລ່ຳ ບໍ່ລວຍ ເຂົາກໍງຶດລະ. ເພາະສະນັ້ນລະ ບໍລິສັດເດີ ສະຕາເຮົາເດີ ລອງສວດຄາຖາເງິນລ້ານ ລອງສວດມົນພາວະນາ ຄືພະອາຈານບອກໃຫ້ເດີ ສວດຄາຖາເງິນລ້ານເດີ ຈະໄດ້ມັ່ງມີລ່ຳລວຍ ຄ້າຂາຍ. ແຕ່ຫຼັກໆກໍສວດແລ້ວກໍຕ້ອງລົງມືເຮັດລົງມືທຳແນວໃດ ຄືພະອາຈານວ່າ ບໍ່ແມ່ນສວດແລ້ວນອນຢູ່ຊື່ໆນີ້ ບໍ່ລວຍນຳເຂົາໃດເນາະ. ເພາະສະນັ້ນແລ້ວກໍອະນຸໂມທະນາບຸນນຳເດີ. ສາທຸ. ຮັບພອນ. ສັບພີຕິໂຍ ວິວັດຊັນຕຸ ສັບພະໂລໂຄ ວິນັສສັນຕຸ ມາ ເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ຢາດນ້ຳ. ອິມິນາ ປຸນຍະກຳເມນະ ອຸປັດຊາຍະ ຄຸນນຸດຕະລາ ອັດສະລິໂຍ ປະກາລາ ສະມາຕາ ປິຕາ ຈະ ຍາຕະກະ ປິຍະ ມະມະ ສຸລິໂຍ ຈັນທິ ມາ ລາ ສະກຸນະວັນຕາ ນາລາ ປິ ຈະ ພົມມະ ມາລາ ຈະ ອິນທາ ຈະຕຸໂລກະປາລາ ຈະ ເທວະຕາ ຍະໂມ ມິດຕະມະນຸດສາ ຈະ ມະສັດຕາ ເວລິກາ ປິ ຈະ ສັບເພ ສັດຕາ ສຸຂີ ໂຫນຕຸ ປຸນຍານິ ປະກະຕານິ ເມ ສຸຂັນຈະ ຕິວິທັນ ເຕຕຸ ຂິບປັງ ປະເພທະ ໂວ ມະຕັງ ອິມິນາ ປຸນຍະກຳເມນະ ອິມິນາ ອຸດເດເສນະ ຈະ ຂິບປາຫັງ ສຸລະເພ ເຈວະ ຕະໂນ ປະທານະ ເສດານັງ ເຍ ສັນຕາ ເຍ ຫິນາ ທຳມາ ຍາວະ ນິບພານະໂຕ ມະມັງ ນະສັນຕຸ ສັບພະທາ ເຍວະ ຍັດສະ ສະໂຕ ພະເວ ພະເວ ອຸສຸສິນາ ສະຕິປັນຍາ ສັນລິໂກ ວິລິຍະມິນາ ມາລາ ລະພັນຕຸ ໂນກະສັງ ກາຕຸນຈະ ວິລິເຍສຸ ເມ ພຸດທາທິພະວະໂລ ນາໂຖ ທຳໂມ ນາໂຖ ວະໂລ ທຳໂມ ນາໂຖ ປັດເຈກະພຸດໂທ ຈະ ສັງໂຄ ນາໂຖ ຕະໂຣ ມະມັນເຕສຸ ທຳມານຸພາເວນະ ມາໂລກະສັງ ລະພັນຕຸ ມາ ທຸກຂະປັດຕາ ຈະ ນິໂທຄະພະຍາປັດຕາ ຈະ ນິພະຍາ ຍັງ ສຸຂະປັດຕາ ຈະ ນິໂສກາ ໂຫນຕຸ ສັບເພ ປິ ປານິໂນ ເອຕາວະຕາ ຈະ ອັມເມຫິ ສຳປະທັງ ປຸນຍະສຳປະທັງ ສັບເພ ເທວາ ອະນຸໂມທັນຕຸ ກະລະນີຍະມັດຕະກຸສະເລນະ ຍັນຕັງ ສັນຕັງ ປະທັງ ອະພິສະເມຈະ ສັກໂຄ ອຸຊຸຈະ ສຸອຸຊຸຈະ ສຸວັດໂຈ ຈະ ສະມຸດໂທ ອະນະຕິມານີ ສັນຕຸສັກໂຄ ຈະ ໂສພະໂລ ຈະ ອັບປະກິດໂຈ ຈະ ສັນລະຫຸກະໂຫຕິ ສັນຕິນທະຣິໂຍ ຈະ ນິປາໂກ ຈະ ອັບປະກັບໂພ ໂກເລສຸ ອະນະນຸກິດໂຕ ນະຈະກຸຕັງ ສະມາຈາເຣ ກິນຈິ ເຍນະ ວິນໂຍ ປະເຣ ວະ ອຸປະວັດທະຍຸງ ສຸຂີໂນ ວະ ເຂມິໂນ ໂຫນຕຸ ສັບເພ ສັດຕາ ພະວັນຕຸ ສຸຂີຕາຕາ ໂນ ປະໂລ ປະລັງ ນິໂຄເປ ທະນະຕິ ມັນເຍ ຕະຖາ ທິນັງ ກິນຈິ ພະຍາໂລສະນາ ປະຕິຄາສະນາ ນານຍະມັນຍະ ສາທຸກະມິ ສະຍະມະທາຍາທານິຍັງ ປຸດຕັງ ອາຍຸສາ ເອກະປຸດມະໂນ ຣາເຄ ເອວັມປິ ສຳພະພູເຕ ໂສມະນະສຳພະວະເຍ ອະປະລິມານະງ ໂຫຕັງ ອະໂຕ ຈະ ຕິລິນັນຈະ ອະສຳປະຕັງ ອະເວຣັງ ອະສຳປະຕັງ ຕິດທັງ ຈະລັງ ນິສິນໂນ ວະ ສະຍາໂນ ວະ ຍາວະ ຕັດສະມິ ກະຕະມິນໂທ ເອຕັງ ສະຕິງ ອະທິດຖາຍະ ພົມມະເມຕັງ ວິຫາລັງ ອິທະມະໂຫຕິ ຕິນຈະ ອະນຸປະກະມະ ສີລະວະ ທັດສະເນນະ ສຳປັນໂນ ກາເມສຸ ວິໄນຍະ ເຂນັງ ນາເທສະໂຕ ກັບປະສະຍະ ປຸລານິຕິ ຕິກະລະນີຍະ ເມດຕາສຸດຕັງ ສັບເພ ສັດຕາ ສັດຕາ ໂຫນຕຸ ອະເວລາ ສຸຂະຈີວິໂນ ຂໍໃຫ້ສັດທັງຫຼາຍ ຈົ່ງເປັນຜູ້ບໍ່ມີເວນຕໍ່ກັນແລະກັນ ຈົ່ງເປັນຜູ້ດຳລົງຊີບຢູ່ເປັນສຸກທຸກເມື່ອເທີນ ກະຕັງ ປຸນຍັງ ປະລະມະຍັງ ສັບເພ ພາຄີ ພະວັນຕຸ ເຕ ຂໍໃຫ້ສັດທັງສິ້ນນັ້ນ ຈົ່ງເປັນຜູ້ມີສ່ວນໄດ້ສະເຫວີຍຜົນບຸນ ອັນທີ່ຂ້າພະເຈົ້າໄດ້ບຳເພັນແລ້ວນັ້ນເທີນ ອະລະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ ສະວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ ສາທຸ. ນີ້ກໍຂໍອະນຸໂມທະນາບຸນກັບຍາດກັບໂຍມເດີ. ວັນນີ້ຄະນະສົງກັບປະທານສົງພ້ອມກັນ ອັນຊະລີ ວັນທາ ອະພິວາດ ອັນຊະລີ ວັນທາ ອະພິວາດ ອັນຊະລີ ວັນທາ ອະພິວາດ ອັນຊະລີ ວັນທາ ອັນຊະລີ. ແມ່ອອກກໍຈະໄດ້ອັນສວດໄປແລ້ວກໍຫົວໄປ ມື້ນີ້ແປກເວີຍ. ແລ້ວຕໍ່ໄປ ຈົວ. ໜຶ່ງ ສອງ ສາມ ແມ່ຈົວ. ສວດໄປກໍຍິ້ມໄປ ແມ່ອອກ. ເປັນຈັ່ງໃດນໍ? ຫັນໜ້າໄປຫາຍາດໂຍມ. ໜຶ່ງ ສອງ ສາມ. ອັນຊະລີ ວັນທາ ອະພິວາດ ອັນຊະລີ ວັນທາ ອະພິວາດ ອັນຊະລີ ວັນທາ ອະພິວາດ ອັນຊະລີ ວັນທາ ອັນຊະລີ. ສາທຸ. ທີນີ້ໃຫ້ຈົວໃຫ້ເນນເຮົາພໍພັກຜ່ອນ 15 ນາທີ ເຂົ້າໄປຮຽນໜັງສືຢູ່ສາລາ ໃຫ້ອາຈານບົວໄລສອນ. ສ່ວນຄະນະສາຍບຸນເຮົາຊິນັ່ງສະມາທິຕໍ່ບໍ່ ຫຼືຈັ່ງໃດ ຫຼືຊິນອນ? ຕົກລົງກັນດີໆໄດ໋ ຜູ້ໜຶ່ງຢາກນອນ ຜູ້ໜຶ່ງຢາກປະຕິບັດ. ເພາະວ່າພັກຜ່ອນສັກ 15 ນາທີ ແລ້ວກະດຽວພະອາຈານກະຊິພາປະຕິບັດ. ຄືພະອາຈານເວົ້າແລ້ວບໍ່ ເມື່ອກີ້ນີ້ເຫັນບອກວ່າ ບາງຄົນວ່າຟັງທຳມະບອກວ່າ ຊີວິດເຮົານີ້ເກີດມາເປັນທຸກ ມີກະທຸກ ບໍ່ມີກະທຸກ. ຄົນນອນນຳກັນ ກູທຸກຍ້ອນມຶງເປີດທຳມະນີ້ແຫຼະ ພຸ້ນນະ. ບໍ່ໄດ້ນອນພຸ້ນນະ ຫາຍກັນ. ເພາະສະນັ້ນແລ້ວກະເບິ່ງຕາມເຫດຕາມຜົນເນາະ, ຜູ້ໃດເຮັດວຽກມາເມື່ອຍແລ້ວຢາກໄປນອນພັກຜ່ອນ ກໍສາມາດນອນໄດ້. ມື້ອື່ນ 5 ໂມງເຄິ່ງເດີ ສວດມົນເດີ 5 ໂມງເຄິ່ງເນາະ 5 ໂມງເຄິ່ງ. ສາທຸ ພະອາຈານຂໍອະນຸຍາດປິດໄລຟ໌ແລ້ວເດີ. ສາທຸ ສາທຸ.